ຜິດກໍດີ ໂຕນີ້ໄດ໋. ມາຕໍ່ເນາະ ເມື່ອກີ້ເຮົາຮອດໃສເມື່ອກີ້ນີ້ ແມ່ອອກໜິງ? ເມື່ອກີ້ເຮົາຮອດໃສ? ເວົ້າເລື່ອງຂອງອາຍຸຂອງເທວະດາຊັ້ນຮູປາວະຈອນເນາະ. ເຮົາເວົ້າຮອດອະສັນຍີສັດແມ່ນບໍ່? ອະສັນຍີສັດນີ້ນະ ແມ່ນພວກທີ່ໄດ້ฌານ ປັນຈະມະฌານແລ້ວ ເບື່ອໜ່າຍນາມ ອະທິຖານແລ້ວຈຶ່ງໄປເກີດເປັນເທວະດາຊັ້ນອະສັນຍີ ມີແຕ່ຮູບປາກົດຂຶ້ນ ຈິດດັບໄປເນາະ. ສ່ວນນັບຕັ້ງແຕ່ອະວິຫານີ້ໄປຮອດອະກະນິດຖານີ້ ເອີ້ນວ່າສຸດທາວາສະພູມ. ເອົາວ່າຊັ້ນສຸດທາວາສ ຊັ້ນສຸດທາວາສ ໝາຍເຖິງຫ້າຊັ້ນນີ້ ຊັ້ນໃດຊັ້ນໜຶ່ງ. ສະເພາະພະອະນາຄາມີທີ່ໄດ້ປັນຈະມະฌານເທົ່ານັ້ນ ຫຼືພະສູດກໍເອີ້ນວ່າຈະຕຸດຖະฌານ ฌານສີ່ ฌານສີ່ທີ່ເຂົາວ່ານະ ຈະຕຸດຖະເປັນฌານສີ່ນັ້ນແຫຼະ. ແຕ່ວ່າໃນຍະອະພິທຳນີ້ຄືປັນຈະກະໃນກໍຕ້ອງເປັນฌານຫ້າເນາະ. ເມື່ອໄດ້ฌານປະເພດນີ້ແລ້ວກະໄປປະຕິສົນທິໃນຊັ້ນໃດຊັ້ນໜຶ່ງ ແລ້ວແຕ່ກຳລັງ. ຫາກວ່າຜູ້ໃດມີສັດທາອອກໜ້າຫຼາຍ ຈະໄປເກີດຊັ້ນອະວິຫາ. ຖ້າຜູ້ໃດຄວາມພຽນອອກໜ້າ ກໍໄປອະຕັບປາເນາະ. ຜູ້ໃດສະຕິອອກໜ້າ ໄປສຸທັດສາ. ອິນຊີໂຕໃດແກ່ກ້າກ່ອນຫັ້ນນະ. ຫາກວ່າຜູ້ໃດມີສະມາທິດີ ກໍໄປສຸທັດສີ. ຜູ້ໃດປັນຍາກ້າກໍໄປສຸອະກະນິດຖາໄປເນາະ. ຟັງທັນເນາະ? ຈົບແລ້ວນີ້ ຟັງທັນນີ້. ບໍ່ທັນໂຕໃດ? ສັດທາ ວິລິຍະ ສະຕິ ສະມາທິ ປັນຍາ ຕາມອິນຊີຫ້ານັ້ນແຫຼະເນາະ. ສັດທາທີ່ຄືມີສັດທາກ້າ ອິນຊີຄືສັດທາກ້າກະອະວິຫາ, ຄວາມພຽນກ້າກະວິລິຍະນີ້ ອະຕັບປາ, ສະຕິກ້າກະຄືສຸທັດສາ, ສະມາທິແຮງກ້າ ສຸທັດສີ ແລ້ວກະປັນຍາແຮງກ້າກະອະກະນິດຖາ. ແລ້ວແຕ່ວ່າຜູ້ໃດອິນຊີໂຕໃດນັ້ນດີ. ຈົບແລ້ວ ຮູປາວະຈອນພູມ. ມາເບິ່ງອະຮູປາວະຈອນພູມບາດນີ້. ໃນພະສູດພະສຳມາສຳພຸດທະເຈົ້າຕັດໄວ້ແບບນີ້ເລີຍເດີ. ມີພະສູດເວົ້າໄວ້ເລີຍວ່າ ອາຍຸຂອງເທວະດາຊັ້ນອາກາສານັນຈາຈະລະນະ 20,000 ມະຫາກັບ, ວິນຍານັນຈາຈະລະນະ 40,000, ອາກິນຈັນຍາຈະລະນະ 60,000, ເນວະສັນຍານາສັນຍາຈະລະນະ 84,000. ເຂົາເລີຍເອີ້ນພົມພວກນີ້ວ່າພະວັກຄະພົມ. ພະວັກຄະພົມເນາະ ເປັນພົມຊັ້ນສຸດຍອດ. ພະວັກຄະ ອັກຄະ ອັກຄະແປວ່າສຸດຍອດ. ພະວະກໍຄືພົບ ພົບຊັ້ນສູງສຸດ ສຸດຍອດ. ເນວະສັນຍານາສັນຍາຈະລະນະ 84,000 ມະຫາກັບ. ດົນບໍ່? ດົນແຮງ. ຜູ້ຈະເລີນບາລະມີເພື່ອບັນລຸໂພທິຍານຈຶ່ງບໍ່ນິຍົມໄປ. ເຖິງໄດ້ฌານພວກນີ້ກໍຈະອະທິຖານໃຫ້ໄປເກີດໃນຊັ້ນທີ່ຕ່ຳກວ່າ ຫຼືໄປກາມາວະຈອນฌານ ເພິ່ນເອີ້ນ ໄປກາມາວະຈອນພູມ ເພິ່ນເອີ້ນແບບນີ້ວ່າພາວະນິກັນຕິ ພາວະນິກັນຕິ. ທຳມະດາແລ້ວຜູ້ໄດ້ฌານນີ້ເຂົາຈະບໍ່ຍິນດີໃນກາມາວະຈອນ, ແຕ່ວ່າຜູ້ໄດ້ฌານຜູ້ນີ້ນີ້ເປັນຜູ້ພິເສດ ຄືຫວັງສັ່ງສົມບາລະມີເປັນພະພຸດທະເຈົ້າ ຈະນ້ອມໃຈໄປເກີດໃນກາມາວະຈອນ. ເຖິງໄດ້ฌານກໍຢາກໜາເກີດໃນກາມາວະຈອນ. ທັນບໍ່? ພາວະນິກັນຕິ ແປວ່າຄວາມຍິນດີພໍໃຈຕິດໃນພົບ. ຕ້ອງຈະເລີນຮູບฌານມາຕາມລຳດັບເພິ່ນນີ້. ຈະເລີນກະສິນ, ສົມມຸດວ່າຈະເລີນກະສິນດິນຊະ, ກໍໄດ້ປະຖົມມະฌານ, ທຸຕິຍະฌານ, ຕະຕິຍະฌານ, ຈະຕຸດຖະฌານ, ປັນຈະມະฌານ ໄປຕາມລຳດັບ. ແລ້ວຈຶ່ງອອກຈາກฌານພວກນີ້ມາເພີກກະສິນ. ຄຳວ່າເພີກຄືບໍ່ໃສ່ໃຈໃນດວງກະສິນແລ້ວ, ໃສ່ໃຈວ່າອາກາດບໍ່ມີທີ່ສຸດ, ໃສ່ໃຈໃຫ້ດວງກະສິນເປັນທີ່ວ່າງ. ອາກາດ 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 ໃສ່ໃຈໄປແບບນີ້ນະ ຫຼືວ່າອາກາດບໍ່ມີທີ່ສຸດ ອາກາດບໍ່ມີທີ່ສຸດ. ฌານກໍເກີດຂຶ້ນຕາມລຳດັບ, ຈະເປັນອາກາສານັນຈາຈະລະນະເປັນຕົ້ນນີ້. ລາຍລະອຽດເຮົາເຄີຍເວົ້າໄປແລ້ວເນາະ ໃນວິທີການຈະເລີນฌານ. ວິນຍານັນຈາຈະລະນະກໍຄືກັນ, ອອກມາຈາກອາກາສາແລ້ວ ໃສ່ໃຈວ່າວິນຍານບໍ່ມີທີ່ສຸດ, ວິນຍານບໍ່ມີທີ່ສຸດ. ຕົງນີ້ກໍຈະເກີດຂຶ້ນ. ຫາກວ່າໄດ້ຊານນີ້ ຕາຍໄປກໍຈະໄປເກີດໃນວິນຍານຍັນຕາຍະຕະນະພູມ ອາຍຸ 40,000 ມະຫາກັບ. ໂອ້ ດົນໄດ໋ນີ້ໄດ໋. ໄປຢູ່ຫັ້ນກໍບໍ່ຮູ້ໃຕ້ບໍ່ຮູ້ເໜືອຫຍັງ ກໍຮູ້ແຕ່ທຳມາລົມຢູ່ຫັ້ນນະ ບໍ່ເຫັນດອກໜ້າຜູ້ນີ້ ບໍ່ມີ ບໍ່ມີຮູບເລີຍ. ເມື່ອບໍ່ມີຮູບກໍບໍ່ມີໂອກາດເຫັນ ບໍ່ມີໂອກາດໄດ້ຍິນ ບໍ່ມີໂອກາດໄດ້ກິ່ນ ລິ້ມລົດສຳຜັດ ຮູ້ແຕ່ທຳມາລົມຢ່າງດຽວ. ອາຍະຕະນະຢູ່ຫັ້ນຈຶ່ງໄດ້ແຄ່ສອງ ມະນາຍະຕະນະກັບທຳມາຍະຕະນະເທົ່ານັ້ນ. ຈົບແລ້ວເດ້ນີ້. ມີຜູ້ໃດບໍ່ເຂົ້າໃຈເລີຍບໍ່? ບໍ່ເຂົ້າໃຈເລີຍ. ເປັນຫຍັງຄືບໍ່ເຂົ້າໃຈເລີຍ? ເພາະວ່າຫາກໍມາ ວ່າຈັ່ງໃດ? ເຂົາໃຊ້ຊີວິດຈັ່ງໃດ? ເຂົາບໍ່ໄດ້ກິນເຂົ້າກິນນ້ຳຫຍັງເລີຍ. ເຂົາມີປີຕິເປັນອາຫານ. ພວກພົມນີ້ຈະບໍ່ ເອົາສະເພາະຮູບພົມກ່ອນ. ຮູບພົມນີ້ຈະບໍ່ມີການດົມກິ່ນ, ບໍ່ມີການຊິມລົດຊາດ, ບໍ່ມີການຮັບສຳຜັດແລ້ວ, ບໍ່ມີການກິນອີ່ຫຍັງແລ້ວ. ແຕ່ເຂົາຄືຢູ່ໄດ້ລະ? ປີຕິທີ່ເກີດຂຶ້ນຈາກກຳລັງຊານຂອງເຂົານະ ເຮັດໃຫ້ເຂົາຢູ່ໄດ້ຕະຫຼອດຫຼາຍກັບ. ເພາະນີ້ຄືກັນ, ເມື່ອບໍ່ມີຮູບປະທຳ ແລ້ວຊິກິນອາຫານແບບໃດ? ບໍ່ມີຮູບປະທຳ. ເຂົາກໍເລີຍບໍ່ມີການດຳລົງຊີບ, ບໍ່ມີການເຮັດນາ. ບໍ່ມີຕົວຕົນປາກົດຫັ້ນນະ, ເຂົ້າໃຈບໍ່? ມີແຕ່ນາມະທຳເປັນໄປ. ແຕ່ວ່າສາມາດຈະເລີນຄຸນນະທຳບັນລຸອະລະຫັນໄດ້, ແຕ່ວ່າເຈົ້າຕ້ອງໄດ້ໂສດາປັດຕິມັກໄປກ່ອນເນາະ. ໄດ້ໂສດາປັດຕິມັກແລ້ວ, ໂສດາປັດຕິຜົນເກີດຂຶ້ນແລ້ວ ລະຕາຍ, ເຈົ້າສາມາດໄປເກີດໃນພູມນັ້ນ ຫາກໄດ້ຊານປະເພດນັ້ນ. ໄປຢູ່ໃນພູມນັ້ນ ແລ້ວກະສາມາດຈະເລີນຄຸນນະທຳຕໍ່ໄດ້ ແລ້ວກະບັນລຸເປັນພະອະລິຍະເຈົ້າຊັ້ນສູງຂຶ້ນໄປຈົນອະລະຫັນໃນຫັ້ນໄດ້. ຄັນພະອະລິຍະເຈົ້າໄປພູມນັ້ນແລ້ວຈະບໍ່ກັບແລ້ວ, ປະລິນິບພານແນ່ນອນຢູ່ຫັ້ນ. ອະລິຍະເຈົ້າໃດ. ຈົບແລ້ວເລື່ອງອື່ນ, ບັດນີ້ມາເລື່ອງກຳ, ບັດນີ້ມາເລື່ອງກຳ. ຈົບແລ້ວເດີເລື່ອງພູມເດີ. ເລື່ອງພູມກັບເລື່ອງປະຕິສົນທິ ຖາມນິງກ່ອນ. ນິງ, ປະຕິສົນທິມີຈັກຢ່າງ? ຄື ອະບາຍປະຕິສົນທິ, ກາມສຸຄະຕິປະຕິສົນທິ, ປາວະຈອນປະຕິສົນທິ, ອະຮູປາວະຈອນປະຕິສົນທິ. ປະຕິສົນທິຈິດມີຈັກດວງນິງ? ມີ 19 ດວງ. ເອື້ອຍເຈົ້າຄືເປັນອັນນີ້? ບໍ່ຄືຊົ່ວໂມງກ່ອນໜ້ານີ້ເອື້ອຍເຈົ້ານີ້. ເຮືອນໄຟດັບ. ຄືນຳເຮືອນເດີ 19 ມີຫຍັງແດ່? ອຸເບກຂາສັນຕິລະນະ ສອງ, ມະຫາວິບາກ ແປດ, ມະຫະຄະຕະວິບາກ ເກົ້າ ຄື ຮູປາວະຈອນ ແລະ ອະຮູປາວະຈອນ. ບໍ່ທວນຄືນແລ້ວເດ້, ຊິໄປເລື່ອງກຳແລ້ວບັດນີ້. ມາເວົ້າເລື່ອງກຳກັນ. ມີກຳບໍ່ພວກເຮົານີ້ນະ? ກຳມຸນາວັດຕະຕິ, ສັດໂລກຍ່ອມເປັນໄປຕາມກຳ. ອັນຂີ້ຄ້ານນີ້ເປັນໄປຕາມກຳບໍ່? ບໍ່ແມ່ນດອກເນາະ ອັນນີ້ເນາະ. ມາເບິ່ງຄວາມໝາຍຂອງກຳ. ອາຈານຢາກໃຫ້ຈື່ໂຕນີ້. ເຮົາອ່ານພ້ອມກັນຈັກສາມລອບດູ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ແປວ່າຫຍັງລະ? ທຳມະຊາດໃດຍ່ອມກະທຳເຊິ່ງຜົນຂອງຕົນ, ເພາະເຫດນັ້ນຊື່ວ່າກຳ. ທຳມະຊາດນັ້ນຊື່ວ່າກຳ. ໂຕໃດມັນສ້າງຜົນຂອງຕົນເອີ້ນວ່າກຳ. ຄຳວ່າສ້າງຜົນຂອງຕົນຄືສ້າງວິບາກວິນຍານ ແລະ ກຳມະຊະຮູບ. ເອີ້ນວ່າສ້າງຜົນຂອງຕົນເນາະ. ຄັນເຂົາຖາມເຮົາ ກຳແມ່ນຫຍັງ? ຢ່າຟ້າວໄປບອກວ່າເຈດຕະນາ. ທຳມະຊາດທີ່ສ້າງຜົນຂອງຕົນ. ຖາມວ່າພະພຸດທະເຈົ້າຍັງມີເຈດຕະນາບໍ່? ພະອະລະຫັນຍັງມີເຈດຕະນາບໍ່? ແຕ່ຍັງຊິສ້າງຜົນໃໝ່ບໍ່? ໃຫ້ໄດ້ຮັບບໍ່? ບໍ່. ອໍ ສະແດງວ່າເຈດຕະນາທີ່ເພິ່ນ ກຳທີ່ເພິ່ນໝາຍໃນທີ່ນີ້ນີ້ ບໍ່ແມ່ນເຈດຕະນາ ບໍ່ແມ່ນກຳທັງໝົດອັນເນາະ. ຈະບອກວ່າເຈດຕະນາເປັນກຳຍັງບໍ່ຄົບຖ້ວນສຳລັບໂຕນີ້ໄດ້ເທື່ອ. ເພິ່ນເລີຍເວົ້າກວ້າງໆ ເພິ່ນວ່າ ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ທຳມະຊາດທີ່ສ້າງຜົນຂອງຕົນໃຫ້ເກີດຂຶ້ນ ເອີ້ນວ່າກຳເນາະ. ກະທຳຄືສ້າງຫັ້ນແຫຼະ ສ້າງຜົນຂອງຕົນໃຫ້ເກີດຂຶ້ນ. ຄິດດີກໍສ້າງຜົນດີໃຫ້ເກີດຂຶ້ນໃນອະນາຄົດ ແມ່ນບໍ່? ຄິດບໍ່ດີກໍສ້າງຜົນທີ່ບໍ່ດີໃຫ້ເກີດຂຶ້ນໃນອະນາຄົດ. ເວົ້າ ເຮັດຄືກັນເນາະ ເປັນທຳມະຊາດ ທຳມະຊາດຂອງມັນ ມັນມີແບບນີ້ ແບບນີ້ຈຶ່ງມີ. ເພິ່ນເລີຍບອກວ່າ ສິ່ງນີ້ມີ ສິ່ງນີ້ຈຶ່ງມີ. ສິ່ງນີ້ຄືຫຍັງລະ? ສິ່ງນີ້ຄືເຫດ ແລະ ສິ່ງນີ້ເດ? ສິ່ງນີ້ຄືຜົນ. ມັນບໍ່ໃຫ້ຜູ້ໃດໄປສັ່ງການມັນວ່າ ເຈົ້າຕ້ອງເປັນແບບນີ້ ຂ້ອຍຕ້ອງເປັນແບບນີ້ ບໍ່ແມ່ນ. ເປັນລະບົບກົນໄກຂອງມັນແບບນີ້. ຄັນວ່າຢູ່ຊື່ໆກໍບໍ່ເປັນກຳຕົວະອາຈານ, ຂ້ອຍບໍ່ໄດ້ໄປຂ້າໃຜ. ບາງຄົນອາດຈະຄິດແບບນີ້, ບໍ່ມີເວລາທີ່ບໍ່ເປັນກຳ. ບໍ່ຢາກຮ້າຍກໍເປັນກຳ, ລຳຄານກໍເປັນກຳ, ຢາກກິນນີ້ ຢາກມີຫັ້ນກໍເປັນກຳ. ມັນບໍ່ມີເວລາທີ່ຈະຢຸດສ້າງກຳ. ແລະ ຜົນຂອງມັນຈະຢຸດບໍ່ລະບັດນີ້? ກໍບໍ່ຢຸດຄືກັນ. ເມື່ອເປັນເຊັ່ນນີ້ເຮັດຈັ່ງໃດດີລະ? ເອົ້າ ກໍເຮັດໃຫ້ມັນເປັນກຳດີໆ. ໜ້າທີ່ຂອງເຮົາກໍຄືເຮັດໃຫ້ມັນເປັນກຳດີໆເທົ່ານັ້ນແຫຼະ. ແຕ່ວ່າມັນເປັນໄປໄດ້ບໍ່ລະ ດີໂດຍສ່ວນດຽວນີ້? ບໍ່ມີທາງ. ແມ້ແຕ່ພະພຸດທະເຈົ້າສັ່ງສົມບາລະມີສີ່ອະສົງໄຂຍິ່ງດ້ວຍແສນກັບນີ້ ເພື່ອຈະບັນລຸແລ້ວໃດ໋ ຍັງຄິດບໍ່ດີຢູ່, ຍັງເວົ້າບໍ່ດີ, ຍັງເຮັດບໍ່ດີຢູ່. ວິບາກຜົນກໍຍັງຕາມຈອງລ້າງຈອງຜານຮອດມື້ປະລິນິບພານ, ເຫັນບໍ່? ພະຍາມານຈອງລ້າງຈອງຜານແລ້ວ ຈອງລ້າງຈອງຜານອີກ. ເອົາອີກສາມຮອບ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ທຳມະຊາດໃດສ້າງຜົນຂອງຕົນໃຫ້ເກີດຂຶ້ນ, ທຳມະຊາດນັ້ນຊື່ວ່າກຳ. ເຮົາຈະບອກວ່າກະທຳ ຫຼື ສ້າງອັນດຽວກັນເນາະ. ເຈົ້າຄິດບໍ່ດີ ມັນກໍສ້າງຫຍັງຂຶ້ນໃຫ້ເຈົ້າອະ? ຜົນທີ່ບໍ່ດີ ໃຫ້ວິນຍານນີ້ມາເຫັນຮູບທີ່ບໍ່ດີ, ວິນຍານທາງຕາຂອງເຈົ້າ, ສ້າງວິນຍານທາງຫູໃຫ້ມາຟັງສຽງບໍ່ດີ, ສ້າງວິນຍານທາງດັງໃຫ້ມາດົມກິ່ນທີ່ບໍ່ດີ ເປັນຕົ້ນ. ກົງກັນຂ້າມເດີ ເຈົ້າຄິດດີ ເວົ້າດີ ເຮັດດີ ມັນກໍສ້າງຜົນຂອງມັນຄື ສ້າງວິບາກວິນຍານມາເຫັນຮູບດີ, ຟັງສຽງມ່ວນ ເປັນຕົ້ນ. ເພິ່ນເອີ້ນວ່າທຳມະຊາດທີ່ສ້າງເນາະ. ສະແດງວ່າກຳຕົວນີ້ໝາຍເຖິງຫຍັງ ແມ່ອອກນ້ອຍ? ນານັກຂະນິກະກຳ. ມາມຸ່ງໝາຍເອົານານັກຂະນິກະກຳ, ບໍ່ແມ່ນສ້າງຊາຕະກຳແລ້ວໃດ໋ເນາະ. ອີກໂວຫານໜຶ່ງ, ອີກໂວຫານໜຶ່ງ, ກະລິຍະເຕ ຕັນຕິ ກຳມັງ. ອັນນີ້ອ່ານຈັກສາມຮອບເບິ່ງດູ. ກະລິຍະເຕ ຕັນຕິ ກຳມັງ, ກະລິຍະເຕ ຕັນຕິ ກຳມັງ, ກະລິຍະເຕ ຕັນຕິ ກຳມັງ. ທຳມະຊາດໃດຖືກກະທຳ, ທຳມະຊາດນັ້ນຊື່ວ່າກຳ. ອັນໃດຖືກກະທຳເອີ້ນວ່າກຳ. ສິ່ງທີ່ຖືກເຮັດກໍເອີ້ນວ່າກຳໄດ້. ອັນນີ້ຄວາມໝາຍຂອງຄຳທີ່ແປວ່າກຳ, ຍັງບໍ່ໄດ້ໝາຍເຖິງວ່າບຸນບາບເທື່ອໃດ. ຄວາມໝາຍຂອງຄຳວ່າກຳ ບໍ່ແມ່ນຕົວຕົນ, ບໍ່ແມ່ນບຸກຄົນ, ບໍ່ແມ່ນເຮົາເຂົາ. ເພິ່ນເລີຍເອີ້ນວ່າທຳມະຊາດ. ມັນບໍ່ແມ່ນເຮົາ, ບໍ່ແມ່ນເຂົາ, ບໍ່ແມ່ນຜູ້ນີ້, ບໍ່ແມ່ນຜູ້ນັ້ນ, ມັນເປັນຂອງມັນຢູ່ແບບນີ້. ພຽງແຕ່ວ່າກິເລດຂອງພວກເຮົານີ້ມາຍຶດວ່າອັນນີ້ເຮົາ, ອັນນັ້ນເຂົາຊື່ໆ. ເພິ່ນເລີຍເອີ້ນວ່າທຳມະຊາດເນາະ. ສະພາວະຂອງມັນແທ້ໆຄືຫຍັງລະ ກຳເນຍ? ເຈຕະນາ. ມີບໍ່ທີ່ເວລາທີ່ແມ່ຊວນເພັງບໍ່ມີເຈດຕະນາ? ບໍ່ມີເລີຍ. ນອນຫຼັບຢູ່ຍັງມີເຈດຕະນາເນາະ. ແຕ່ວ່າມັນຈະເປັນກຳປະເພດໃດ ອັນນີ້ອີກເລື່ອງໜຶ່ງ. ການຫຼັບສະໜິດນີ້ມັນບໍ່ເປັນນານັກຂະນິກະກຳ, ແຕ່ມັນເປັນສະຫະຊາຕະກຳ. ອັນນີ້ຈະສັບສົນໜ້ອຍໜຶ່ງ. ເອົາ ລະຫວ່າງສອງໂຕນີ້ ໂຕໃດເຮັດໃຫ້ເຮົາຈື່ໄດ້ຫຼາຍກ່ອນ? ຢາກໃຫ້ຈື່ໂຕເທິງ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ຄັນຈື່ພາສາບາລີບໍ່ໄດ້ ກໍຕ້ອງຈື່ພາສາລາວວ່າ ທຳມະຊາດທີ່ສ້າງຜົນຂອງຕົນໃຫ້ເກີດຂຶ້ນ ເອີ້ນວ່າກຳ. ມາເບິ່ງໂຕລຸ່ມບາດນີ້. ຄວາມໝາຍຂອງຄຳວ່າກຳນີ້ນະ ມັນເປັນຄຳກາງໆ, ເປັນກຳດີກໍໄດ້ ກຳຊົ່ວກໍໄດ້. ເຂົາເຈົ້າມັກມາເວົ້ານຳອາຈານນະ ອັນນີ້ເປັນກຳບໍ່ອາຈານ? ອັນນັ້ນເປັນກຳບໍ່? ອາຈານ ຂ້ານ້ອຍກຳຫຼາຍໆ ຂ້ານ້ອຍໄປວັດບໍ່ໄດ້. ເຈົ້າກໍຢ່າໄປກຳແໜ້ນປານນັ້ນດູ ເລີຍເວົ້າຫຍອກເຂົາເຈົ້າ. ອັນນີ້ກຳເຮືອນ ກຳຊານ ກຳລູກ ກຳເຕົ້າ ມັນກໍຊິໄປໃສໄດ້ເນາະ. ໄອ້ຄວາມໝາຍຂອງເພິ່ນຄືວ່າເພິ່ນນັ້ນມີກຳຫຼາຍ ແລ້ວເຮັດອີ່ຫຍັງຍາກ ບາງເທື່ອກໍທຸກ ແລ້ວເອີ້ນວ່າກຳຫຼາຍ. ຄິດວ່າກຳນັ້ນເປັນສິ່ງທີ່ບໍ່ດີ ແຕ່ຄວາມຈິງແລ້ວຄຳວ່າກຳເປັນຄຳກາງໆ ພາສາບາລີວ່າກຳມະ ກຳມະ ຫຼື ກຳມັນຕະ. ແມ່ນ ແປວ່າການກະທຳ. ແມ່ນ ການກະທຳນັ້ນແຫຼະເອີ້ນວ່າກຳ ແຕ່ວ່າກະທຳແລ້ວມີຜົນ ຈັ່ງເອີ້ນວ່າກຳດີກຳຊົ່ວ. ກະທຳບາງຢ່າງບໍ່ມີຜົນ ບໍ່ເອີ້ນວ່າກຳ ແຕ່ເອີ້ນສະຫະຊາຕະກຳ. ຢ່າງເຊັ່ນ ພະພຸດທະເຈົ້າກໍຕາມ ພະອະລະຫັນກໍຕາມ ເພິ່ນກໍຍັງຄິດ ເພິ່ນກໍຍັງເວົ້າ ເພິ່ນກໍຍັງກະທຳ ເປັນສິ່ງທີ່ດີທັງໝົດ ແຕ່ບໍ່ເປັນກຳແລ້ວ. ເປັນຫຍັງຈຶ່ງບໍ່ເປັນກຳລະ? ມັນກະທຳຢູ່ເດ້ຊັ້ນນະ ບໍ່ສົ່ງຜົນ. ຕ້ອງເຂົ້າໃຈແບບນີ້ໄດ໋. ຖາມວ່າພະອະລະຫັນຍັງປັດກວາດນີ້ ບໍ່ເອີ້ນວ່າກາຍະກຳບໍ? ກາຍະກຳ. ພະອະລະຫັນຍັງເວົ້າທຳມະໃຫ້ໝູ່ຟັງ ບໍ່ເອີ້ນວ່າວະຈີກຳບໍ? ວະຈີກຳ. ຍັງຄິດດີໆ ບໍ່ເອີ້ນວ່າ ເອີ້ນກຳໂດຍໂວຫານວ່າກະທຳ ແຕ່ວ່າມັນບໍ່ເປັນກຳທີ່ຈະສົ່ງຜົນ ເພິ່ນເລີຍເອີ້ນວ່າບໍ່ມີກຳດີ ບໍ່ມີກຳຊົ່ວ. ສະນັ້ນກຳທີ່ເຮົາເວົ້າເຖິງ ໝາຍເຖິງກຳດີກຳຊົ່ວ ກໍຄືຕ້ອງສ້າງຜົນຂອງຕົນ. ແມ່ນ ແມ່ນ ຕ້ອງເຂົ້າໃຈແບບນີ້ໄດ໋. ຄັນເວົ້າຄຳກາງໆ ກຳກໍກາຍະກຳ ວະຈີກຳ ມະໂນກຳ ເນາະ. ຄັນຊັ້ນກຳຍັງເປັນຄຳກາງໆເດີແມ່ໝອນເດີ. ກຳດີກະມີ ກຳຊົ່ວກະມີ ທຸກຄົນມີເໝືອນກັນໝົດ ແລະ ຍັງຊິມີຫຼາຍຢູ່ຕໍ່ໜ້ານີ້ນະ. ບໍ່ຮູ້ວ່າອອກໄປນີ້ຢາງລົດຮົ່ວຊິຮ້າຍໃຜ ຜູ້ໃດມາປ່ອຍ ຊິໄປເລີຍ ກຳອີກແລ້ວເນາະ. ເບິ່ງຕໍ່ເນາະ ກຳເປັນຄຳກາງໆ ໄດ້ທັງກຳດີ ແລະ ກຳຊົ່ວ. ມີຢູ່ທະວານ ເວົ້າໂດຍທະວານໄດ້ສາມ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພຸດທັງອະໂຫສິ ທຳມັງອະໂຫສິ ສັງຄັງອະໂຫສິ ເຮົາກໍວ່າໄປ. ກາເຍນະວາຈາ ເຮົາເວົ້າຈັ່ງໃດກໍ ເວົ້າດູແມ່ໝອນ. ກາເຍນະວາຈາຍະ ກາເຍນະວາຈາຍະ ວະ ເອົາວະກ່ອນ ວະ ເຈຕະສາວາ. ພະອ່ານບໍ່ຄ່ອຍຖືກນະ ດຽວນີ້ນະ ອ່ານບໍ່ຄ່ອຍຖືກ. ເຮົາວ່າເຮົາຄົນພຸດຕະຫຼອດເລີຍ. ກາເຍນະວາຈາຍະວະ ເຈຕະສາວາ. ໄອ້ໂຕນີ້ກໍມາຈາກວານີ້ແຫຼະ ຫາກເວົ້າໃຫ້ມັນຫຍໍ້ລົງຊື່ໆ ຄວາມຈິງແລ້ວເປັນວາ. ກາເຍນະ ຮະ? ໂອ້ ຂໍອະໄພ ບໍ່ມີສະຫຼະອາ. ໂອ້ ຄູບາໂນທ້ວງນີ້ ວາຈາຍະ ພໍອີທີລິງ ວະ ມັນແປວ່າດ້ວຍກາຍ ຫຼື ດ້ວຍວາຈາ ຫຼື ດ້ວຍໃຈ ຫຼືວ່າທາງກໍໄດ້ ທາງກາຍ ທາງວາຈາ ທາງໃຈ. ອ່ານບໍ່ບາດນີ້? ພຸດເທກຸກຳມັງປະກະຕັງມະຍາຍັງ ເພິ່ນວ່າ ປະກະຕັງ ແປວ່າເຮັດແລ້ວນະ ກຳມັງກໍກຳ ປະກະຕັງມະຍາຍັງ ກຸກຳມັງ ແປວ່າໜ້າຕິຕຽນ ຊົ່ວຊ້າ ກຸກຳມັງ ຢູ່ໃສວະເຈ? ບໍ່ແມ່ນ ຕ້ອງອ່ານແບບນີ້ ກາເຍນະວາຈາຍະວະ ເຈຕະສາວາ ບໍ່ແມ່ນວະເຈ. ເຫັນວ່າເຮົາເວົ້າບໍ່ຖືກນະ ທີ່ຜ່ານມານີ້ນະ. ອ່ານຕາມອາຈານເດີ ກາເຍນະວາຈາຍະວະ ໃຫ້ຢຸດທີ່ວະກ່ອນ ເຈຕະສາວາ. ເຈຕະນີ້ມັນໃຈ ວະເຈບໍ່ມີ. ແມ່ນໆ ຄວາມຈິງມັນມາຈາກວານັ້ນແຫຼະ. ວານີ້ແປວ່າຫຼື ຫຼືວ່າຊິແປວ່າແຫຼະກໍບໍ່ຜິດຫຍັງ. ໄອ້ຕົວນີ້ແປວ່າທາງ ຕົວນີ້ ຕົວຢູ່ທ້າຍມັນນີ້ ລົງທ້າຍ. ກາຍະນີ້ແປວ່າກາຍ ຕົວເອນະນີ້ນະ ມັນແປວ່າດ້ວຍ. ອາຍະຕົວນີ້ກໍແປວ່າດ້ວຍ ວາຈານີ້ນະ. ເຈຕະຕົວນີ້ມັນແປວ່າໃຈ ແຕ່ສາຕົວນີ້ມັນແປວ່າດ້ວຍ ເປັນວິພັດຂອງມັນ. ກຳນາຕິຕຽນ ແປວ່າກຳອັນຊົ່ວຊ້າ ອັນຂ້າພະເຈົ້ານີ້ ມະຍາຍັງ ມະຍານີ້ນະ ມະຍານີ້ແປວ່າຂ້ານ້ອຍ ປະກະຕັງ ເຮັດແລ້ວ. ແປວ່າກຳໃດ ມະຍາກັບຍັງກໍຄືໄດ້ເຮັດແລ້ວ ດ້ວຍກາຍ ດ້ວຍວາຈາ ດ້ວຍໃຈ. ສະແດງວ່າໄປຂໍອະໂຫສິກຳ ແລ້ວກຳຫາຍກ້ຽງບໍ່? ບໍ່ມີຫາຍ. ຕ່າງແຕ່ວ່າຕອນເຈົ້າສຳນຶກນີ້ນະ ກຸສົນເກີດຂຶ້ນ ເປັນສະຕິ ເປັນກຸສົນ ມັນເກີດຂຶ້ນແລ້ວ. ຕອນນີ້ເປັນກຸສົນ ແຕ່ວ່າກຳເກົ່າກໍຍັງເປັນບາບຄືເກົ່າທີ່ເຈົ້າເຮັດຜ່ານມາ. ແຕ່ຕອນນີ້ເຈົ້າເປັນບັນດິດຂຶ້ນມາແລ້ວ ປັນຍາມັນເກີດຂຶ້ນວ່າ ເຮັດບໍ່ດີ ເຮົາຄວນສະແດງອອກ ກະທຳຄືນ. ຕອນນັ້ນເປັນບຸນ ມັນກໍບໍ່ໄດ້ລົບລ້າງກັນ ບຸນກໍສ່ວນບຸນ ບາບກໍສ່ວນບາບ. ແຕ່ວ່າຜູ້ເຮົາໄປຂໍໂທດຂໍຂະມາ ເຂົາກໍອາດຈະບໍ່ຈອງລ້າງຈອງຜານເຮົາຄືນ ແຕ່ພະພຸດ ພະທຳ ພະສົງບໍ່ເຄີຍຈອງລ້າງຈອງຜານເຮົາດອກເນາະ ບໍ່ມີ. ແຕ່ວ່າໂດຍມາລະຍາດຂອງຄົນທີ່ເຄົາລົບໃນສິ່ງໃດ ກໍຄວນທີ່ຈະຕັ້ງໄວ້ໃນທີ່ສູງທີ່ຄວນນັ້ນແຫຼະ. ສະນັ້ນກຳຈຶ່ງມີຢູ່ສາມ ໂດຍທະວານ ເພິ່ນແປວ່າດ້ວຍກາຍ ຫຼືວ່າທາງກາຍ ທາງກໍໄດ້ ດ້ວຍວາຈາ ຫຼືທາງວາຈາ. ຈົບແລ້ວເດ້ນີ້. ພະພຸດທະເຈົ້າຕັດໄວ້ວ່າ ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ຈື່ໄດ້ບໍ່ນີ້? ຄັນເຈົ້າຈື່ໄດ້ ແມ່ອອກນຸດລາວກໍເຫຼືອໃຈຕິບໍ? ແມ່ອອກນຸດຟັງຈົນຊິບໍ່ທັນເຈົ້າ ລາວວ່າເຈົ້າຈື່ໄດ້. ພິກຂຸທັງຫຼາຍ, ເຮົາກ່າວເຈດຕະນາວ່າເປັນກຳ ເພາະບຸກຄົນຈົງໃຈແລ້ວ ຈຶ່ງເຮັດກຳດ້ວຍກາຍ ວາຈາ ໃຈ. ຄວາມຈິງແລ້ວບໍ່ແມ່ນຈົງໃຈແລ້ວຈຶ່ງເຮັດດອກ. ໃນຂະນະທີ່ເຈົ້າເຮັດກໍຄືເຈົ້າຈົງໃຈພ້ອມໆກັນນັ້ນແຫຼະ. ແຕ່ວ່າເວົ້າໂວຫານວ່າ ໃຫ້ມັນໜັກແໜ້ນຂຶ້ນວ່າຍ້ອນເຈດຕະນານີ້ແຫຼະ. ຕອນໃດລະທີ່ເຮົາບໍ່ມີເຈດຕະນານີ້ ມັນບໍ່ມີນະ. ຂໍໂທດເດີ ບໍ່ໄດ້ເຈດຕະນາ ວ່າຊັ້ນເດ້. ບໍ່ແມ່ນ ບໍ່ໄດ້ມີເຈດຕະນາ ມັນຕ່າງກັນເດ້. ສົມມຸດວ່າແມ່ສວນເພັງກຳລັງຍ່າງໄປ ຊິໄປເຂົ້າຫ້ອງນ້ຳ ມັນດັນມີຫອຍຢູ່ຫັ້ນ. ແມ່ສວນເພັງກະກຳລັງລະເລິກເຖິງພຸດທະຄຸນໄປຢູ່ ໄປຢຽບຫອຍຕາຍ ຕາຍ. ມີເຈດຕະນາບໍ່ຕອນນັ້ນ? ມີຫຼືບໍ່ມີ? ແມ່ນວ່າບໍ່ມີ. ຕອນໃດທີ່ເຮົາບໍ່ມີເຈດຕະນາ? ແຕ່ວ່າເຈດຕະນາຂ້າຫອຍບໍ່? ບໍ່ມີ. ແຕ່ເຈດຕະນາຕອນນັ້ນເຈດຕະນາຫຍັງ? ເຈດຕະນານຶກເຖິງພະພຸດທະເຈົ້າ ແມ່ນບໍ່? ນຶກເຖິງພະພຸດທະເຈົ້າຈະເປັນບຸນຫຼືເປັນບາບ? ເປັນບຸນ. ສະແດງວ່າຢຽບຫອຍຕາຍເປັນບຸນ ຖືກບໍ່? ເອົາ ບໍ່ຖືກຈັ່ງໃດ? ມື້ກີ້ນີ້ເຮົາບອກວ່າເຈດຕະນາເຮົາເປັນບຸນ. ຢຽບຫອຍຕາຍເປັນບຸນບໍ່? ເອົາ ບາບຈັ່ງໃດ? ເຮົາບໍ່ໄດ້ມີເຈດຕະນາຂ້າມັນ. ບໍ່ໄດ້ເປັນບາບຕອນນັ້ນ. ແມ່ສວນເພັງ ໂອ້ຍ ບາບແລ້ວບັດນີ້. ໂທສະ ເຮົາບໍ່ພໍໃຈ ໂທສະມັນເກີດຂຶ້ນແລ້ວ. ໂອ້ຍເນາະ ເພີ່ມຕໍ່ກັບບາບໄປ. ທັງໆເຈົ້າຄິດຮອດພະພຸດທະເຈົ້າເປັນບຸນຢູ່ຕອນເນີ້ຍ. ເຈດຕະນາໃນການຂ້າເຈົ້າບໍ່ມີ, ເຈດຕະນາໃນການຈະໄປຢຽບມັນເຈົ້າບໍ່ມີ, ເຈົ້າເລີຍບໍ່ເປັນບາບຕອນນັ້ນນະ. ຕົງກັນຂ້າມບັດນີ້ ແມ່ພົມມະນີເຫຼືອໃຈ, ຈັກເວົ້າຫຍັງແມ່ນ້ອຍນະ, ບໍ່ເວົ້າແລ້ວກະແລ້ວ. ແລ້ວກະຍ່າງໄປຢຽບຫອຍ, ຍ່າງໄປແລ້ວຢຽບຫອຍບັດນີ້. ບາບບໍ່ບັດນີ້? ບາບຫຼືບໍ່ບາບ? ບາບ, ແຕ່ບໍ່ແມ່ນບາບຂໍ້ຂ້າຫອຍ, ບາບຂໍ້ໃຈຮ້າຍໝູ່ເວົ້າຫັ້ນ. ຈະບອກວ່າເຈົ້າບໍ່ມີເຈດຕະນາບໍ່ໄດ້. ຖືກຕ້ອງ, ເຈົ້າບໍ່ມີເຈດຕະນາຂ້າຫອຍ, ມັນບໍ່ເປັນປານາຕິບາດ, ແຕ່ໂທສະຕອນນັ້ນ ໂທສະນັ້ນນະ ປັນພະຍາບາດຫຼືຍັງ? ພະຍາບາດຮຽບຮ້ອຍ. ບຸນຫຼືບາບ? ບາບ. ນີ້ ຕ້ອງທຳຄວາມເຂົ້າໃຈໄດ໋. ບໍ່ມີເຈດຕະນາ ຕ້ອງສະເພາະເຈາະຈົງໄປໃນເລື່ອງນັ້ນ. ແຕ່ເວລາໃດທີ່ຄົນເຮົາບໍ່ມີເຈດຕະນາ ມັນບໍ່ມີ. ບໍ່ເຈດຕະນາເລື່ອງໜຶ່ງ ກໍເຈດຕະນາເລື່ອງໜຶ່ງ ແມ່ນບໍ່ ນິງ? ສົມມຸດຊິໄປນັ່ງສະມາທິ ເຈດຕະນານັ່ງສະມາທິ ດັນໄປນັ່ງທັບແມງສາບຕາຍ. ບາບບໍ່ບາດນີ້ ນັ່ງທັບແມງສາບຕາຍ? ບໍ່ບາບ. ບໍ່ມີເຈດຕະນາໃນການຂ້າ ເຈດຕະນານັ່ງສະມາທິ ເຫັນບໍ່? ກໍກຸສົນຢູ່ຕອນນັ້ນ. ຕົກລົງວ່ານັ່ງທັບແມງສາບຕາຍເປັນກຸສົນບໍ່? ມັນກໍເປັນກຸສົນນະຕອນນັ້ນ. ມັນບໍ່ກ່ຽວວ່າຜູ້ໃດຊິຕາຍຫຼືບໍ່ຕາຍ ໃຈຂ້ອຍດີຕອນນັ້ນ. ເພາະຂ້ອຍບໍ່ໄດ້ຮູ້ວ່າຜູ້ໃດ ໂດຍຂ້ອຍບໍ່ໄດ້ມີເຈດຕະນາໄປນັ່ງທັບມັນ. ແຕ່ເຈດຕະນາມີບໍ່? ມີ. ເຈດຕະນາຂ້ອຍຊິນັ່ງສະມາທິ ກໍເປັນບຸນ ເຈດຕະນາຂ້ອຍນີ້ນະ. ແຕ່ວ່າມັນດັນຕາຍເອງ ມັນບໍ່ໄດ້ກ່ຽວກັບເຮົາ ບໍ່ໄດ້ກ່ຽວກັບເຮົາ. ແມ່ນ. ຕ້ອງໄປເສຍໃຈ. ມັນເປັນບາບຕອນນັ້ນ ຕອນທີ່ເຮົາເກີດ ເອີ້ນວ່າວິປະຕິສານ ເດືອດເນື້ອຮ້ອນໃຈ. ອັນໃດເກາະ? ບໍ່ແມ່ນເປັນໄປໄດ້ບໍ່? ເປັນໄປແນ່ນອນ. ເຖິງແມງສາບຫັ້ນນະ ບໍ່ມີຜູ້ ເຮົາບໍ່ນັ່ງທັບ ມັນກໍຈະຖືກຢ່າງອື່ນທັບ. ເພາະວ່າກຳຂອງມັນຕ້ອງຕາຍແບບນີ້ ກຳຂອງມັນຈັດສັນ. ແຕ່ຄັນວ່າເພິ່ງນີ້ຫຼຽວເຫັນມັນກະຈັບໝອນມາໂລດ ປຸບ ມັນກະຕ້ອງຕາຍຢູ່ແລ້ວ. ແຕ່ວ່າຜູ້ໃດສ້າງບາບຕໍ່ບາດນີ້? ເຮົານີ້ແຫຼະສ້າງບາບຕໍ່. ເອົ້າ ເຄີຍໄດ້ຍິນບໍ່ ຄູບາອາຈານບາງອົງເພິ່ນເວົ້າເລື່ອງກາລຸນຍະຄາດ ເຄີຍໄດ້ຍິນບໍ່? ກາລຸນຍະຄາດ. ທີ່ຖ້າສົມມຸດໃນກໍລະນີແບບນັ້ນ ຄືບໍ່ມີຜົນຈັກ ແມ່ນວ່າຊິມີເຈດຕະນາ? ມີຜົນ ແຕ່ຜົນຄືຜົນດີ ເພາະວ່າເຮົາເຈດຕະນາດີ ເຈດຕະນາໃນການນັ່ງສະມາທິ ເປັນຜົນຄົນລະຜົນກັນ ຄົນລະອັນເລີຍໄດ໋. ບໍ່ມີ ບໍ່ມີ ເຈດຕະນາບໍ່ມີ ບໍ່ເປັນຜົນ ມັນບໍ່ສ້າງຜົນແບບນັ້ນ ບໍ່ສ້າງຜົນແບບນັ້ນ. ສ້າງເຫດດີເມື່ອກີ້ນີ້ນະ ເພາະວ່າເຈດຕະນາເຮົານີ້ນັ່ງສະມາທິເປັນກຸສົນ. ຕອນທັບຫັ້ນນະ ໃຈເຮົາດີ ເພາະເຮົາບໍ່ມີເຈດຕະນາທັບມັນ ເຮົາເຈດຕະນາຢາກນັ່ງສະມາທິ ບູຊາຄຸນພະລັດຕະນະໄຕບໍ ຫຼືວ່າເພື່ອທີ່ຈະຈະເລີນສະຕິສຳປະຊັນຍະ. ກຽດແບບນີ້ ກຽດເຖິງມົນລະ ມົນຕົວບັກໃຫຍ່. ເສຍໄດ້ແບບ ຂະນ້ອຍ ຂະນ້ອຍ ສຳລັບເວລາຍ່າງແລ້ວ ສຳລັບຍ່າງ ອັນນີ້ກໍຄືເຖິງເວລາ ອັນນັ້ນເປັນບາດ ໝົດຫຼາຍເນາະ ຂະນ້ອຍໂຕ ຕອນນີ້ເຮົາເປັນ ແມ່ນ ເປັນບາດທີ່ເຮົາກຳ ເຮົາບໍ່ຖືກເຮັດໃຫ້ໃຈເສຍ. ແມ່ນ ແທນທີ່ເຈົ້າຊິຕັ້ງສະມາທິຕໍ່ໄປ ເຈົ້າເລີ່ມຕົກ ຕັ້ງສະຕິຂຶ້ນໃໝ່ວ່າ ເຮົາບໍ່ໄດ້ຕັ້ງໃຈແມ່ນຫຍັງ ຕ້ອງໄດ້ມາກຳນົດຈິດຕົວເອງ. ບາງອົງເພິ່ນເລີຍບອກວ່າ ຮູ້ແລ້ວກໍພໍ ຮູ້ແລ້ວກໍ ຮູ້ແລ້ວກໍພໍ. ມີແມ່ອອກໜຶ່ງ ຂັບລົດເບັນໄປ ແມວມັນດັນໄປຢູ່ກ້ອງຕີນລົດບໍ່ເຫັນ ສຽງດັງແອດບາດໜຶ່ງ ເປີດປະຕູລົດເບິ່ງ ໂອ້ຍ ກິນເຂົ້າບໍ່ໄດ້ 3 ມື້ແລ້ວ. ອາຈານ ຂ້ານ້ອຍເຮັດຈັ່ງໃດນີ້ ຂ້ານ້ອຍ ເປັນຫຍັງເກາະ? ຈຽບແມວຕາຍວ່າຊັ້ນ. ເອົາ ຕາຍແລ້ວກໍແລ້ວຕົວະ ຂ້ານ້ອຍບາບບໍ່ນີ້ ຂ້ານ້ອຍຖອຍລົດໄປຢຽບແມວຕາຍ. ແມ່ອອກຄິດແນວໃດລະ? ຂ້ານ້ອຍບໍ່ໄດ້ຄິດຈະຢຽບມັນ ບໍ່ຮູ້ຊ້ຳວ່າມັນມີ ແລ້ວມັນຈະເປັນບາບບ່ອນໃດລະ? ມັນຈະເປັນບາບບ່ອນໃດ? ເຈົ້າເປັນບາບຕອນເຈົ້າກິນເຂົ້າບໍ່ໄດ້ 3 ມື້ນີ້ແຫຼະ. ແທນທີ່ເຈົ້າຢຽບປຶບບາດດຽວ ມັນບໍ່ໄດ້ເປັນບາບອີ່ຫຍັງຊ້ຳ. ນີ້ ເຈົ້າມາຄິດບໍ່ດີ ມັນບາບຕອນນີ້ແຫຼະ. ແນວໃດເນາະ? ໃຊ່ເນາະ. ມາເບິ່ງວ່ານີ້ ມີຄູບາອາຈານບາງອົງເຂົາບອກວ່າກາລຸນຍະຄາດ. ກາລຸນຍະຄາດ. ເພິ່ນເລີຍບອກວ່າ ຂ້າດ້ວຍຄວາມກະລຸນານີ້ບໍ່ເປັນບາບ. ສົມມຸດພໍ່ແມ່ຂອງເຮົານີ້ເຈັບປວດທໍລະມານ ຫຼືໝູ່ພວກເຮົາເຈັບປວດທໍລະມານ ຄັນຢູ່ດົນປານນີ້ກໍຈະເຈັບປວດໄປດົນ ແລະຊິຕາຍໃນເວລາບໍ່ເກີນເດືອນໜຶ່ງຂ້າງໜ້ານີ້ແຫຼະ. ບໍ່ຢາກເຫັນເຂົາທຸກດົນ ເອົາປືນມາຍິງເຂົາຖິ້ມຊະ ຫຼືເອົາຢາໃຫ້ເຂົາກິນຕາຍຊະ ບໍ່ເປັນຫຍັງວ່າຊັ້ນ. ອັນຄູບາອາຈານເພິ່ນສອນເນາະ ອັນນີ້ຂ້າດ້ວຍຄວາມກະລຸນາບໍ່ເປັນ. ອັນນີ້ບໍ່ແມ່ນຄວາມກະລຸນາ ໂທສະ. ເຈົ້າບໍ່ພໍໃຈ ບໍ່ແມ່ນເຈົ້າກະລຸນາເດ້ນີ້ນະ. ເຈົ້າຕ້ອງແຍກລະຫວ່າງກະລຸນາກັບໂທສະໃຫ້ໄດ້ເດ້ນີ້. ກະລຸນາຄື ເຫັນເຂົາເປັນທຸກ ຢາກໃຫ້ເຈົ້າພົ້ນທຸກເດ້. ແຕ່ອັນນີ້ຂ້ອຍບໍ່ພໍໃຈທີ່ເຫັນເຈົ້າທຸກນີ້ນະ. ບໍ່ພໍໃຈທີ່ເຫັນເຈົ້າທຸກ ກໍເລີຍໄປຂ້າ. ເຈດຕະນາຕອນຂ້າເປັນກະລຸນາ ຫຼືເປັນເຈດຕະນາຂ້າ? ຄົນລະເລື່ອງຫຼືຍັງ? ຄົນລະເລື່ອງແລ້ວ. ບໍ່ພໍໃຈຈຶ່ງຂ້າ ບໍ່ພໍໃຈທີ່ເຈົ້າຈະທຸກຕໍ່ໄປ ຄົນລະເລື່ອງໃດເນາະ. ເພິ່ນອະທິບາຍວ່າ ເຖິງແມ່ນວ່າພະລາຊານອນສະເຫວີຍນ້ຳຈັນຢູ່ ມີນາງສະໜົມນຳນ້ຳຈັນ ນຳກັບແກ້ມອີ່ຫຍັງມາເຢັນໃຫ້ກິນ ມ່ວນເພີດເພີນກັບການຟ້ອນລຳຂັບຮ້ອງຂອງນາງສະໜົມນັ້ນຢູ່ກໍຕາມ, ເມື່ອມີລາຊະບຸລຸດຈັບໂຈນມາ ບອກກັບພະລາຊາວ່າ ຂ້າແຕ່ພະມະຫາລາດ, ໂຈນຜູ້ນີ້ຂ້າພໍ່ຂ້າແມ່, ທຳຮ້າຍຊາວບ້ານຊາວເມືອງ, ຂໍພະອົງຈົ່ງສັ່ງລົງໂທດເຖີດ, ເອົາມັນໄປປະຫານ. ໃນຂະນະທີ່ກຳລັງມ່ວນຢູ່ ແຕ່ສັ່ງວ່າເອົາມັນໄປປະຫານ ກໍຄືໂທສະ, ບໍ່ເປັນໂລພະໄດ້. ເຖິງເຈົ້າຈະມ່ວນຢູ່ກໍຕາມເດ້, ໃນຂະນະນັ້ນປຶບ ມັນຕ້ອງຢຸດມ່ວນ, ບໍ່ພໍໃຈແລ້ວສັ່ງຂ້າ ແລ້ວກໍມ່ວນຕໍ່. ມັນຄົນລະຕອນກັນ, ຄົນລະຕອນກັນ. ເຈົ້າກໍເຊື່ອເປັນປານາຕິບາດຄືເກົ່າເນາະ, ແບບນີ້ຄົນລະອັນກັນຫັ້ນນະ. ເພາະສະນັ້ນເຈດຕະນານີ້ນະ ເຮົາຕ້ອງເຂົ້າໃຈແບບນີ້ແຫຼະວ່າເຈດຕະນາເປັນກຳ, ເຈດຕະນາເປັນກຳ. ບໍ່ມີເວລາໃດທີ່ເຮົາບໍ່ມີເຈດຕະນາ. ເຖິງແມ່ນວ່າເຮົາຈະບໍ່ໄດ້ຮູ້ວ່າມີສັດໃດໆກໍຕາມຢູ່ພາຍໃນສະຖານທີ່ທີ່ເຮົານັ່ງ, ເຈດຕະນາເຮົາເຮັດແນວອື່ນ, ເຈດຕະນາຈະກາບພະລົງ, ເຈດຕະນາຈະນັ່ງສຳລວມສະຕິ, ມັນຕາຍມັນເລື່ອງຂອງມັນ. ນອກຈາກເຈົ້າຮູ້ຢູ່ວ່າມັນຈະຕາຍແລ້ວເຈົ້າຈຶ່ງນັ່ງ, ນີ້ແທ້ແນ່ນອນແຫຼະ ເຈດຕະນາບໍ່ດີເຈົ້າມີຢູ່ເນາະ. ຈັ່ງຊັ້ນເນາະ, ເຮົານີ້ເຊົາໄດ້ແລ້ວ ເກີດຄວາມວິປະຕິສານໃນພາຍຫຼັງນີ້ບັດນີ້. ມາເບິ່ງກຳສີ່ປະເພດໂດຍກິດ. ກຳມີສາມປະເພດແລ້ວເມື່ອກີ້ເນາະ, ກຳມີສອງປະເພດກ່ອນ. ເອົາກຳຢ່າງໜຶ່ງກ່ອນ. ກຳຢ່າງໜຶ່ງຄືທຳມະຊາດທີ່ສ້າງຜົນຂອງຕົນ. ກຳສອງຢ່າງຄືກຳດີ ແລະ ກຳຊົ່ວ. ກຳສາມຢ່າງຄືກາຍະກຳ, ວະຈີກຳ, ມະໂນກຳ. ເວົ້າເລື່ອງທະວານ. ສະພາວະຂອງກຳກໍຄືເຈດຕະນາເນາະ. ສະພາວະ ສະພາວະຄືຄວາມຈິງຂອງມັນ, ຄວາມຈິງຂອງກຳ, ຄວາມຈິງຂອງມັນ. ໂຕກຳແທ້ໆຄືເຈດຕະນາ. ໃຫ້ສັດທາບໍ່ແມ່ນກຳ, ສະຕິບໍ່ແມ່ນກຳ, ປັນຍາບໍ່ແມ່ນກຳ, ແຕ່ໂຕກຳຄືເຈດຕະນາ. ແຕ່ສັດທາດັນເກີດຮ່ວມກັບກຳ, ກັບເຈດຕະນານັ້ນ, ກໍເລີຍເອີ້ນວ່າກຳ, ກຳດີ, ສັດທາດີ. ທັນບໍ່? ຕ້ອງເກີດກັບ ແມ່ນ, ເຈດຕະນາມີຢູ່ແລ້ວ, ເພາະວ່າເຈດຕະນາມີກັບຈິດທຸກດວງເດ້. ສັບພະຈິດຕະສາທາລະນະເຈຕະສິກ. ເວລາເຮົາບໍ່ມີຈິດມີບໍ່ລະ? ເວລາເຮົາບໍ່ມີຈິດ ບໍ່ມີ, ສະແດງວ່າຕ້ອງເປັນກຳທຸກຕອນ. ແຕ່ບາງເທື່ອຫັ້ນນະ ເປັນແຕ່ສະຫະຊາຕະກຳ. ຢ່າງເຊັ່ນພະອະລະຫັນນີ້ນະ ເອີ້ນສະຫະຊາຕະກຳ, ແຕ່ມັນບໍ່ສ້າງຜົນຂອງຕົນ. ເຫັນບໍ່? ທຳມະຊາດທີ່ສ້າງຜົນຂອງຕົນກໍຄືຫຍັງ? ເຈດຕະນາທີ່ເປັນໄປກັບບຸນ ແລະ ບາບນະ. ເພາະຈິດທຸກດວງມັນຕ້ອງມີເຈດຕະນາເດ້. ຜ່ານບໍ່? ເອົາມາເບິ່ງບັດນີ້ ກຳສີ່ປະເພດໂດຍກິດ. ຮູ້ຈັກກິດບໍ່? ມີພາລະກິດ, ເຄີຍມີແບບນີ້ບໍ່ ແມ່ຊົນເພັງ? ມີພາລະກິດ. ສິ່ງທີ່ຕ້ອງເຮັດແມ່ນບໍ່? ເອີ້ນວ່າກິດ. ພາສາບາລີວ່າກິດຈະ. ກິດຈະແປວ່າສິ່ງທີ່ບຸກຄົນຕ້ອງເຮັດ ຫຼືວ່າສິ່ງທີ່ບຸກຄົນຄວນເຮັດ ເອີ້ນວ່າກິດ, ກິດຈະ. ໜ້າທີ່ນັ້ນແຫຼະ ສິ່ງທີ່ເຮົາຕ້ອງເຮັດ. ກຳນີ້ນະ ໂດຍໜ້າທີ່ຂອງມັນບັດນີ້ ວ່າກຳໂດຍໜ້າທີ່. ຈື່ໄດ້ ມີຢູ່ສີ່ຢ່າງ. ເຈດຕະນາທີ່ເຮັດວິບາກ ແລະ ກຳມະຊະຮູບໃຫ້ຕັ້ງຂຶ້ນ ເອີ້ນວ່າກຳນີ້ນະ. ຄຳວ່າສ້າງຜົນ ສ້າງຜົນນັ້ນນະ ສົມມຸດນີ້ເປັນບຸນເນາະ ບຸນນີ້ເອີ້ນກຳບໍ່ບຸນນີ້? ກຳດີແມ່ນບໍ່? ເຈດຕະນາຢູ່ນີ້ມີຢູ່ແລ້ວ. ເວລາມັນສ້າງ ມັນສ້າງຫຍັງລະ? ມັນສ້າງວິບາກວິນຍານ ສົມມຸດມະຫາວິບາກແປດຊະເນາະ ມະຫາວິບາກ ມັນບໍ່ໄດ້ສ້າງແຕ່ມະຫາວິບາກເດ້ ມັນສ້າງຮູບທີ່ເກີດຈາກກຳນັ້ນພ້ອມ ສ້າງຮູບພ້ອມ. ມັນສ້າງຮູບ ອາດຈະສ້າງຈັກຂຸປະສາດ ໂສຕະປະສາດ ຄານະປະສາດ ຊິວຫາປະສາດ ກາຍະປະສາດບໍ ສ້າງຫະທະຍະວັດຖຸຫົວໃຈເຮົານີ້ບໍ ໃຫ້ເກີດຂຶ້ນ ເພື່ອເປັນທີ່ຮອງຮັບວິນຍານທັງຫຼາຍເຫຼົ່ານີ້. ສ້າງຈັກຂຸວິນຍານພ້ອມ ໃຫ້ມາເຫັນຮູບ ແຕ່ຈັກຂຸວິນຍານຕ້ອງມາຕັ້ງອາໄສຫຍັງ? ຈັກຂຸປະສາດ. ສະແດງວ່າມັນສ້າງຂຶ້ນໝົດນີ້ ທຸກການເຫັນ ທຸກການຟັງ ທຸກການຄິດ ເປັນຜົນຂອງກຳ. ເປັນຜົນຂອງ ຜົນຂອງກຳ ບໍ່ແມ່ນກຳ. ຕອນເຫັນ ຕອນຟັງ ຕອນດົມກິ່ນ ເປັນຕົ້ນນີ້ນະ ແຕ່ຕອນເຮົາມາຄິດ ເຮົາຄິດ ມັນເປັນຕົວບຸນຕົວບາບນີ້ຕ່າງຫາກ ອັນນີ້ມັນຈະສ້າງຜົນໃໝ່ ສ້າງຜົນໃໝ່. ຕອນເຮົາເຫັນນີ້ນະ ສົມມຸດແມ່ສຸວັນເພັງໄປເຫັນຄົນໜຶ່ງທີ່ແມ່ສຸວັນເພັງຊັງຫຼາຍ ສົມມຸດວ່າແມ່ສຸວັນເພັງຊັງອາຈານແຊມ ສົມມຸດຊື່ໆເດີ ສົມມຸດເຫັນເຮົາຄົນທີ່ເຮົາຊັງ ບໍ່ຄັນເປັນບຸນ ບໍ່ຄັນເປັນບາບ ແຕ່ມັນເປັນຜົນຂອງບຸນ. ເຈົ້າເຫັນມະນຸດນີ້ນະ ເປັນຜົນຂອງບຸນແຫຼະ ແຕ່ໂຍນິໂສບໍ່ມີ ໃຈເຈົ້າກໍເລີຍເປັນບາບ. ເຈົ້າບໍ່ເຫັນໂດຍຄວາມບໍ່ແມ່ນຕົວຕົນບຸກຄົນເຮົາເຂົາ ເຈົ້າມາພິຈາລະນານີ້ ທ້າວອັນນັ້ນ ນາງອັນນີ້ ສົມມຸດຂຶ້ນມາແບບນີ້ນະ ໂທສະເກີດຂຶ້ນ ຖືເນື້ອຖືໂຕ ເຂົາເປັນສ່ຳນັ້ນ ເຮົາສ່ຳນີ້ ຫຼືວ່າໂລບ ໂອ້ ຢາກເຫັນເລື້ອຍໆ ຢາກໄດ້ມັນມາຄອບຄອງ. ສົມມຸດໄປເຫັນແຫວນເພັດເປັນຈັ່ງໃດ? ຢາກໄດ້ເດ້. ແຕ່ຕອນເຫັນນັ້ນນະ ມັນເປັນຜົນຂອງບຸນ ໄດ້ເຫັນສິ່ງທີ່ດີງາມ ເອີ້ນວ່າກຸສົນວິບາກ. ໄດ້ເຫັນປຶບ ຄິດຕໍ່ ໂລບຢາກໄດ້ ອັນນີ້ເປັນເຈດຕະນາບໍ່ດີ ເປັນອະກຸສົນກຳ ເພາະຄວາມໂລບຈະແຮງຫຼືຄ່ອຍອີກເລື່ອງໜຶ່ງ. ເຫັນເດັກນ້ອຍບໍ່? ລົ້ມລົງຫັ້ນໂລດ ບໍ່ໄດ້ ຕ້ອງໄຫ້ຢູ່ຫັ້ນແຫຼະ. ມັນເລີ່ມແຮງແລ້ວເດ້ເນາະ ອັນນັ້ນເນາະ. ສ້າງກຳບໍ່ເດັກນ້ອຍນະ? ສ້າງກຳ. ຕອນເຫັນເປັນຜົນຂອງກຳດີທີ່ເຂົາເຮັດໄວ້ ແຕ່ຕອນນັ້ນເຂົາກຳລັງສ້າງກຳປະເພດອະກຸສົນ. ເບື້ອງຕົ້ນຄວາມໂລບກ່ອນ ໂລບແລ້ວຕ້ອງຂໍ ຂໍແລ້ວບໍ່ໄດ້ດັ່ງໃຈ ໂທສະເກີດຂຶ້ນ. ໂທສະກໍເລ່ນງານຕື່ມໃຫ້ຕ້ອງໄຫ້ຕ້ອງຮ້ອງ ບາງເທື່ອຕ້ອງທຸບຕ້ອງຕີພໍ່ແມ່ກໍມີ ແມ່ນບໍ່? ກຳມັນກໍເລີຍຕາມມາບັດນີ້ ເພາະການເຫັນ. ສະນັ້ນຕອນທີ່ເຫັນຕ່າງຫາກ ຕອນທີ່ເປັນກຳໃໝ່ຕ່າງຫາກ. ຕອນເຫັນເປັນຜົນຂອງກຳເກົ່າ ຫຼັງຈາກເຫັນແລ້ວໃສ່ໃຈບໍ່ດີ ສ້າງກຳໃໝ່ ເປັນອະກຸສົນກຳ. ເຫັນແລ້ວສ້າງກຳດີຄື ໂອ້ເນາະ ຜູ້ນັ້ນຜູ້ດີຜູ້ງາມເນາະ ເຂົາເລີຍເຮັດບຸນມາດີເນາະ ໂຍນິໂສເກີດຂຶ້ນ. ໂອ້ຍ ຜູ້ນັ້ນຄືຂີ້ຮ້າຍແທ້ ບາງຄົນນີ້ຢາກຂາກນ້ຳລາຍໃສ່ ຄັນໃສ່ໃຈບໍ່ດີແມ່ນບໍ່? ແລະບາງຄົນ ໂອ້ເນາະ ເວລາອະກຸສົນສົ່ງຜົນ ໃຜກໍເປັນແບບນີ້ເນາະ. ມະຫາກຸສົນຍານສຳປະຍຸດເກີດຂຶ້ນ ສັດໂລກເປັນໄປຕາມກຳເນາະ ສົມມຸດເນາະ. ອະກະລຸນາມັນເກີດຂຶ້ນກໍເອີ້ນວ່າມະຫາກຸສົນໄດ້ຄືກັນ. ເພາະສະນັ້ນ ຕອນເຫັນຍັງບໍ່ສຳຄັນ ແຕ່ວ່າມັນດັນໄວ ມັນດັນໄວ. ເຮົາກໍເລີຍຕ້ອງມາຝຶກບັດນີ້ ຝຶກໃຫ້ກຸສົນເກີດດຸໆ. ເມື່ອກຸສົນມັນໄດ້ໂອກາດເກີດດຸໆ ດຸໆ ເທື່ອໜ້າມາມັນກໍເກີດໄດ້ງ່າຍ ເທື່ອໜ້າມັນເກີດໄດ້ງ່າຍ. ແຕ່ຊຸມມື້ບໍ່ແມ່ນນະ ບໍ່ໂກດກໍໂລບ ແມ່ນບໍ່? ບໍ່ໂລບກໍຫຼົງ ບໍ່ຫຼົງກໍເລີ່ມເອົາເຮົາໄປທຽບເຂົາ ເອົາເຂົາມາທຽບເຮົາ ເຂົາດີກວ່າເຮົາ ເຮົາບໍ່ດີເທົ່າເຂົາ ຫຼືວ່າເຮົາດີກວ່າເຂົາ ເຂົາບໍ່ດີເທົ່າເຮົາ ຫຼືເຮົາສະເໝີເໝືອນເຂົາ ມັນມາແບບນີ້ໝົດ. ອະກຸສົນມັນໄວຂະໜາດເລີຍ ແຕ່ບໍ່ລອດຈາກຄົນພວກເຮົາ ຜູ້ເວົ້າ ຜູ້ຟັງ. ມັນຢູ່ໃນຂອບເຂດຂອງທຳມະຊາດ ບໍ່ມີຜູ້ໃດຢູ່ເກີນນີ້. ຕ່າງແຕ່ວ່າ ເມື່ອມັນເກີດຂຶ້ນແລ້ວ ເຮົາຮູ້ມັນແລ້ວ ກໍມັນບໍ່ດີເດ້ນີ້ເນາະ ເຮົາກໍລົດມັນແມ່ນບໍ່? ໜ້າທີ່ຂອງເຮົາແມ່ນບໍ່? ລົດມັນ ເທື່ອໜ້າຂ້ອຍຈະບໍ່ເຮັດຈັ່ງຊີ້ອີກ ເທື່ອໜ້າຂ້ອຍຈະບໍ່ເຮັດອີກ. ເຫັນເທື່ອໜ້າມັນກໍອ່ອນກຳລັງລົງ ເຊິ່ງຍັງມີຢູ່ເດ້ ແຕ່ມັນຈະອ່ອນກຳລັງລົງ ອ່ອນກຳລັງລົງ ອ່ອນກຳລັງລົງເລື້ອຍໆ. ເຮົາຕ້ອງຍອມຮັບຄວາມຈິງເດ້. ອາຈານເວລາເວົ້າ ອາຈານກໍຕ້ອງຍອມຮັບຄວາມຈິງພ້ອມ ວ່າເຮົາບໍ່ໄດ້ພົ້ນ. ເຮົານີ້ສຶກສາເພື່ອຮູ້ ຮູ້ແລ້ວເວລາສະພາບນີ້ມັນເກີດຂຶ້ນກັບເຮົານີ້ ເຮົາກໍຕ້ອງຟ້າວ ປັບມັນ ຟ້າວປັບມັນ ມັນຫ້າມບໍ່ໄດ້ ເພາະມັນເກີດຕາມເຫດຕາມປັດໄຈເນາະ. ເມື່ອເຫດປັດໄຈມັນມີ ມັນກໍຕ້ອງເກີດຂຶ້ນ. ແມ່ນຫຍັງເຫດປັດໄຈ? ອະໂຍນິໂສ. ເມື່ອອະໂຍນິໂສເກີດຂຶ້ນ ມັນກໍບາບຄອບງຳໃຈເຮົາ ແມ່ນບໍ່? ຮູ້ແລ້ວ ບໍ່ດີ ແທນທີ່ມັນຈະໄປເຕັມທີ່ເລີຍເຮົາ. ສົມມຸດແຕ່ກ່ອນເຮົາບໍ່ໄດ້ຮູ້ທຳມະເລີຍ ບໍ່ໄດ້ເຂົ້າໃຈເລີຍ ເວລາໂກດຂ້ອຍກໍໂກດເຕັມທີ່ໂລດ ຂ້ອຍບໍ່ຢັບຢັ້ງຊັ່ງໃຈເລີຍ ແມ່ນບໍ່? ເວລາໂລບຂ້ອຍກໍໂລບເຕັມທີ່ ບໍ່ຢັບຢັ້ງຊັ່ງໃຈເລີຍ. ເວລາຂ້ອຍຖືເນື້ອຖືຕົວ ຂ້ອຍກໍຖືເຕັມທີ່ ບໍ່ຢັບຢັ້ງຊັ່ງໃຈ. ແຕ່ເວລາຮູ້ແລ້ວ ອັນນີ້ບໍ່ແມ່ນເດ້ນີ້ ພະພຸດທະເຈົ້າຕຳໜິເດ້ ນັກປາດທັງຫຼາຍເຂົາຕິຕຽນເດ້ ບໍ່ແມ່ນປະຕິປະທາຂອງບັນດິດເດ້. ອ່ອນລົງບໍ່? ອ້າວ ມັນເຄີຍເກີດຂຶ້ນ 5 ນາທີ ມັນອາດຈະເຫຼືອນາທີໜຶ່ງ ເຫຼືອເຄິ່ງນາທີ ຫຼືວ່າຫຼຸດລົງໄປກວ່າຫັ້ນ. ແຕ່ຈະຫ້າມໃຫ້ມັນບໍ່ເກີດນີ້ ຄັນບັນລຸມັກ ມັນຫ້າມບໍ່ໄດ້. ເຮົາກໍເລີຍຕ້ອງສຶກສາເພື່ອຮູ້ຫັ້ນນະ. ບາງເທື່ອໄປປະຕິບັດທຳກໍຮູ້ຢູ່ເດ້ ມັນເປັນໄປ ແຕ່ບໍ່ຮູ້ວ່າມັນເປັນຫຍັງຫັ້ນນະ. ບາງເທື່ອກໍໂລບເຕັມທີ່ຢູ່ ກໍຍັງວ່າຕົວເອງປະຕິບັດທຳຢູ່ ຈັກໃດກໍມີຢູ່ເດ້ເນາະ ເຫັນບໍ່? ຄັນເຮົາອັນນັ້ນ ເຫັນບໍ່? ບາງຄົນນະ ໄປນັ່ງປະຕິບັດທຳ ເຫັນຜູ້ໜຶ່ງເຈັບຄໍໄປຄາບທີ່ກະເທີບ ເອີຍ ບໍ່ເບິ່ງໝູ່ເລີຍ ໝູ່ນັ່ງນິ່ງບໍ່ນິ່ງນະ ພຸ້ນນະ ແມ່ນບໍ່? ມັນມາຂະໜາດນັ້ນນະ. ຄັນສົມມຸດເຮົາບໍ່ຮູ້ເດວ່າມັນບໍ່ດີ ເອົາແຫຼະ ມັນກໍປຸງຕໍ່ໄປເລື້ອຍ. ເຮົາຮູ້ແລ້ວ ໂອ້ ອັນນີ້ບໍ່ແມ່ນແລ້ວ ເຮົາກັບມາຫາອາລົມກຳມະຖານເຮົາ. ສະນັ້ນການຮູ້ໄວ້ນີ້ມັນເປັນສິ່ງທີ່ດີ ສິ່ງທີ່ດີເນາະ. ເອົາ ກັບມາ ບັດນີ້ກັບມາ ກຳໂດຍໜ້າທີ່ມີສີ່ ອາຈານຢາກໃຫ້ພວກເຮົາຈື່. ເອົາ ອ່ານພ້ອມກັນສາມລອບເບິ່ງດູ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ບໍ່ຈຳເປັນຕ້ອງຈື່ມື້ນີ້ ແຕ່ຈື່ມື້ນີ້ໄດ້ແມ່ນດີ. ຊະນົກ ຊະນົກ ເຄີຍໄດ້ຍິນບໍ່ ເຂົາວ່າລາຊາສັບ ພະຊະນົກ ພະຊົນນີ ເຫັນບໍ່? ຊະນົກກໍຄືຜູ້ເຮັດໃຫ້ເກີດ ຊະນະກະ ຊະນະກະນີ້ ກຳທີ່ເຮັດໃຫ້ເກີດ ຈື່ກັນເດີ. ກຳທີ່ເຮັດຫຍັງໃຫ້ເກີດລະ? ເຮັດວິບາກ ແລະ ກຳມະຊະຮູບໃຫ້ເກີດຂຶ້ນ ເອີ້ນວ່າຊະນົກ. ຊະນະແປວ່າເກີດ, ຊະນະກະແປວ່າຜູ້ເຮັດໃຫ້ເກີດເນາະ, ກຳຜູ້ເຮັດໃຫ້ເກີດ. ເຮົາເຂົ້າໃຈແບບນີ້ກ່ອນເນາະ. ອຸປະຖຳພະກະກຳ ແມ່ຊວນເພັງອຸປະຖຳໃສ່ໄດ້ດຽວນີ້. ອຸປະຖຳຫຼາຍບ່ອນແມ່ນບໍ່? ແມ່ນຫຍັງລະອຸປະຖຳໃນບັດນີ້? ຕາມສະໜັບສະໜູນ. ນີ້ເອີ້ນວ່າອຸປະຖຳພົກ ອຸປະຖຳພົກ ພາສາລາວອ່ານວ່າອຸປະຖຳ ອຸປະຖຳ ອຸປະຖຳພະກະ ກໍຄືຜູ້ຕາມສະໜັບສະໜູນ. ກຳໃດກໍຕາມເຂົ້າໄປສະໜັບສະໜູນກຳອື່ນ, ກຳນັ້ນເອີ້ນວ່າອຸປະຖຳ ອຸປະຖຳພະກະກຳ ຫຼືອ່ານເປັນພາສາລາວວ່າອຸປະຖຳພົກ ອຸປະຖຳພົກກຳ ຫຼືອຸປະຖຳພະກະກຳ. ຈື່ເດີ ອັນນີ້ເຮັດໃຫ້ເກີດຂຶ້ນ, ອັນນີ້ເຂົ້າໄປສະໜັບສະໜູນເນາະ, ໜ້າທີ່ຂອງມັນຫັ້ນນະ. ອຸປະປີລິກະກຳ ແປວ່າກຳທີ່ເຂົ້າໄປບຽດບຽນ. ໃຫ້ເຮົາຟັງໄປນີ້ກ່ອນ. ບຽດບຽນເປັນຈັ່ງໃດ? ບຽດບຽນນະ ໄປຕາມກຳຈັດໝູ່, ເຮັດໃຫ້ໝູ່ພິນາດ, ເອີ້ນວ່າກຳເຂົ້າໄປບຽດບຽນ, ໜ້າທີ່ຂອງມັນເນາະ. ສຸດທ້າຍ ອຸປະຄາຕະກະກຳ, ອຸປະຄາຕະກະກຳ, ອຸປະຄາດ ເຂົ້າໄປຂ້າ, ເຂົ້າໄປກຳຈັດ ເພິ່ນນີ້ນະ, ເຂົ້າໄປກຳຈັດຕັດຮອນກຳອື່ນ ແລ້ວສົ່ງຜົນເສຍເອງ ຫຼືໃຫ້ກຳອື່ນສົ່ງຜົນ. ຈື່ກ່ອນເນາະ, ຄັນຈື່ເປັນພາສາລາວກໍຄື ເຮັດໃຫ້ເກີດ, ໄປອຸປະຖຳ, ໄປບຽດບຽນ, ໄປຕັດຮອນ. ທັນເນາະ? ເຮັດໃຫ້ເກີດ, ເຂົ້າໄປອຸປະຖຳ, ບຽດບຽນ, ຈັດຕັດຮອນ. ເອົາຕົວທີແລກກ່ອນ. ກຳທີ່ເຮັດໃຫ້ເກີດ ເອີ້ນວ່າຊະນະກະນີ້ນະ. ສົມມຸດວ່າມັນເຮັດໃຫ້ເກີດວິບາກວິນຍານມາເຫັນຮູບດີໆ, ອັນນີ້ເອີ້ນວ່າເຮັດໃຫ້ເກີດ. ເລີຍເຮັດໃຫ້ເຮົາມີປະຕິສົນທິວິນຍານເກີດຂຶ້ນມາ. ອັນນີ້ເອີ້ນວ່າກຳທີ່ເຮັດໃຫ້ເກີດ. ແຕ່ຢ່າລືມເດ້ນະ ເພິ່ນເວົ້າໄວ້ເທິງນີ້ແລ້ວວ່າ ວິບາກ ແລະ ກຳມະຊະຮູບ ທີ່ເຮັດຂັນຫ້າໃໝ່ໃຫ້ເກີດຂຶ້ນ. ອັນນີ້ກໍກຳດີກໍຕາມ ກຳຊົ່ວກໍຕາມ. ສົມມຸດກຳດີສົ່ງຜົນເຮັດໃຫ້ເກີດຫຍັງ? ເກີດຈັກຂຸວິນຍານມາເຫັນຮູບ. ນີ້ເອີ້ນວ່າກຳທີ່ເຮັດໃຫ້ເກີດ. ຄັນກຳບໍ່ດີສົ່ງຜົນມາໃຫ້ເກີດຈັກຂຸວິນຍານ ອະກຸສົນວິບາກເຫັນຮູບທີ່ບໍ່ດີ. ນີ້ເປັນຕົ້ນ. ນີ້ເອີ້ນວ່າເຮັດໃຫ້ເກີດຂຶ້ນ. ທັນບໍ່ ແມ່ໝອນ? ທັນເນາະ. ອຸປະຖຳບາດນີ້ ຄຳວ່າອຸປະຖຳນີ້ຄືຝັກຝ່າຍດຽວກັນ. ບໍ່ມີດອກຄົນລະຝັກຝ່າຍໄປອຸປະຖຳກັນ. ເຫັນບໍ່? ສະນັ້ນ ກຳດີກະໄປອຸປະຖຳກຳດີ, ກຳຊົ່ວກະໄປອຸປະຖຳກຳຊົ່ວ. ອ້າວ ສົມມຸດວ່າແມ່ສຸວັນເພັງນີ້ນະ ໄດ້ເຫັນຮູບດີໆ, ກຳດີໄດ້ໂອກາດສົ່ງຜົນ, ແທນທີ່ຈະເຫັນບຶດດຽວ, ແຕ່ວ່າກຳດີເຂົ້າໄປອຸປະຖຳໃຫ້ເຈົ້າເຫັນດົນໆ. ຟັງສຽງຄືກັນ, ໄດ້ຟັງສຽງດົນໆໄປ, ໄດ້ດົມກິ່ນຄືກັນ, ດົມກິ່ນຫອມໆດົນໆໄປ. ນີ້ເອີ້ນວ່າອຸປະຖຳເນາະ. ສະນັ້ນກຳດີກັບອຸປະຖຳກຳດີ, ຕົງກັນຂ້າມນີ້ລະ ກຳຊົ່ວກັບອຸປະຖຳຊົ່ວຄືກັນ, ເຮັດໃຫ້ເຈົ້າຕ້ອງບາດເຈັບ. ມັນອຸປະຖຳໃຫ້ເຈົ້ານີ້ເປັນແຜຊຳເຮື້ອບາດນີ້. ເຫັນບໍ່? ດຽວກໍເປັນບາດທະຍັກຂຶ້ນຕື່ມຊະ, ເບົາຫວານມາແຊກອີກຕ່າງຫາກ. ນີ້ ມັນກຳຊົ່ວໄປອຸປະຖຳກຳຊົ່ວ. ນີ້ເອີ້ນວ່າອຸປະຖຳພະກະກຳ. ຝ່າຍດຽວກັນໄປອຸປະຖຳກັນ, ຝ່າຍດຽວກັນໄປອຸປະຖຳກັນເນາະ. ວ່າ ຜົນຫັ້ນດີ, ຜົນຂອງກຳດີ, ແຕ່ວ່າໃຈເຮົາມັນບໍ່ດີ, ເພາະວ່າເຮົາບໍ່ມັກ. ພໍບໍ່ມັກມັນເປັນໂທສະ, ມັນກໍເລີຍເຮັດໃຫ້ທາດ ເມື່ອໃຈຄືຈິດນີ້ປັ່ນປ່ວນ, ມັນກໍເລີຍເຮັດໃຫ້ທາດເຮົາກຳເລີບໄປຕາມ. ດີ. ໃຈເປັນບໍ່ມີໂຍນິໂສ, ໂທສະມັນກໍເລີຍເກີດຂຶ້ນ ບໍ່ມັກ. ບໍ່ຖືກທາດ. ມື້ນັ້ນເຂົານິມົນໃຫ້ສັນອີ່ຫຍັງເກາະ ໄປສັນແລ້ວເຮົາບໍ່ຖືກ ເຂົາລະບ້ວນທ້ອງຫັ້ນນະ. ເໝືອນຖ່າຍ 13 ຮອບມື້ນັ້ນ ຈົນຊິຕາຍ. ແມ່ນຫຍັງລະ? ປາໝຶກສາມຕອນ. ໂອ້ຍ ປາໝຶກສາມຕອນເຮັດໃຫ້ເຮົານີ້ບໍ່ໄດ້ນອນໝົດຄືນ, ທ່ຽວຖ່າຍ 13 ຮອບຈື່ເລີຍ. ອາຈານບອກວ່າບໍ່ຖືກກັບຟອກໂມນເນາະ, ທີ່ແມ່ນແພ້ຟອກໂມນເຂົາເຈົ້າ. ກຸ້ງກໍຕາມແຫຼະ ປາໝຶກກໍຕາມແຫຼະ ຄັນເຂົາໃສ່ຟອກໂມນຫຼາຍ ມັນມີຮູ້ໂລດ. ບັງເອີນເຂົ້າໄປກາບໄຫວ້ ກິ່ນຫອມ ຫອມມາ ຮູ້ສຶກປີຕິເນາະ ວ່າ ໂອ້ ນີ້ເປັນກຳດີທີ່ເຮົາໄດ້ມີກິ່ນຫອມ ທູບທຽນ ອີ່ຫຍັງມາ. ຂ້ານ້ອຍຫາກໍໄປວັດມາ ໄປຫາພະມາ ແຕ່ຄັນສົມມຸດບາງເທື່ອມັນໄປຢູ່ບ່ອນສະຖານທີ່ສັກສິດຄືກັນ ແຕ່ບັງເອີນມັນມີກິ່ນບໍ່ດີໄປ ກິ່ນ ເຮົາກໍຮູ້ສຶກເນາະ ກິ່ນບໍ່ດີ ແຕ່ວ່າມັນກຳນົດຈິດຫັ້ນນະວ່າ ໃຜເນາະ ທີ່ຂ້າພະເຈົ້າເຮັດບໍ່ດີໃຫ້ໃຜເນາະ ມາເປັນກິ່ນແບບຊີ້ມາ ກໍຄືຈັ່ງຊີ້ເປັນກິ່ນແບບຊີ້ບໍ່ດີມາ ແລ້ວກິ່ນມັນກໍຫາຍ. ໂຕນີ້ມັນກໍເປັນຄືກັນ ມັນເປັນກັນ. ແມ່ນໆໆ ມັນຈະມີຕົວຕໍ່ໄປ ເຫັນບໍ່? ອຸປະປີລິກະກຳ. ອຸປະປີລິກະກຳຄືເຂົ້າໄປບຽດບຽນ. ສົມມຸດແມ່ສ່ວນເພັງເຮັດກຳຊົ່ວບາງຢ່າງເອົາໄວ້ ມັນສົ່ງຜົນໃຫ້ໄດ້ກິ່ນເໝັນໆ. ໂດຍ. ແຕ່ກຳດີບາງຢ່າງໄດ້ໂອກາດສົ່ງຜົນມາບຽດບຽນໃຫ້ໄດ້ກິ່ນບຶດດຽວ. ກຳດີມັນມາບຽດບຽນໃຫ້ເຈົ້າໄດ້ກິ່ນບຶດດຽວ ບໍ່ໃຫ້ຢູ່ກັບເຈົ້າດົນ. ຄືກຳດີມັນມີໂອກາດສົ່ງຜົນ ອາດຈະເພາະໂຍນິໂສມະນະສິການທີ່ເຮົາເກີດຂຶ້ນໃນຂະນະນັ້ນແຫຼະ ແລ້ວມັນກໍເປັນປັດໄຈໃຫ້ກຸສົນຕົວນັ້ນນະໄປບຽດບຽນ ຫຼືກຸສົນຕົວອື່ນກໍໄດ້ ມາບຽດບຽນຜົນຂອງກຳຊົ່ວໃຫ້ໄດ້ສົ່ງຜົນນ້ອຍ ຊ້າລົງ ເຂົາເອີ້ນຊ້າຫຼືໄວດີ? ສົ່ງຜົນໄດ້ນ້ອຍຂຶ້ນຫັ້ນນະ ໄດ້ໜ້ອຍເຂົ້າ. ກົງກັນຂ້າມບາດນີ້ ແມ່ສວນເພັງເຮັດກຳດີເອົາໄວ້ ເລີຍໄດ້ໄປເຫັນຮູບມັນດີໆ ແຕ່ວ່າກຳຊົ່ວມັນຍັງໄປບຽດບຽນໃຫ້ເຈົ້າເຫັນຜູ້ດຽວ ດຽວກໍຕ້ອງເຫັນແນວບໍ່ດີມາ. ອັນນີ້ເອີ້ນວ່າອຸປະປີລິກະກຳ ກຳເຂົ້າໄປບຽດບຽນ. ສະແດງມັນຕ້ອງເປັນຝັກຝ່າຍຕົງກັນຂ້າມກັນ. ກຳດີບຽດບຽນກຳຊົ່ວ, ກຳຊົ່ວບຽດບຽນກຳດີ. ຟັງທັນບໍ່? ເຄີຍໄດ້ຍິນເລື່ອງນາງຈິນຈະມານາວິກາເນາະ, ເອີຍ ຂໍອະໄພ ເລື່ອງອັນປັນຈະປາປີເນາະ. ນາງປັນຈະປາປີ ນາງບາບຫ້າປະການ. ໃສ່ບາດພະປັດເຈກະພຸດທະເຈົ້າ, ພະພຸດທະເຈົ້າໄປບິນທະບາດເອົາດິນໜຽວແມ່ນບໍ່? ກະຈັບດິນໜຽວມາກະຖິ້ມໃສ່ບາດ, ເອົາໄປ ສ່ຳນີ້ກໍມາຂໍເນາະ. ໂກດພ້ອມ, ໃຫ້ຢູ່ ແຕ່ໃຫ້ດ້ວຍຄວາມໂກດເປັນບໍລິບົດ ອ້ອມໆຫັ້ນນະ. ໃຫ້ເປັນກຸສົນ ແຕ່ກຸສົນໜ້ອຍດຽວ, ແຕ່ບໍລິບົດອ້ອມໆ ມັນມີໂທສະຢູ່. ມັນກໍຄົນລະສ່ວນກັນເດ້, ແຕ່ວ່າມັນໄດ້ໃຫ້ຜົນພ້ອມກັນບາດນີ້. ບໍ່ເຮັດໃຫ້ລາວຕົກນະລົກຍ້ອນຕອນນັ້ນ, ເຮັດໃຫ້ໄປເກີດເປັນມະນຸດດ້ວຍກຸສົນບາງຢ່າງ, ແຕ່ວ່າໂທສະໄປບຽດບຽນ. ເກີດມາແລ້ວກໍ ຕາກໍບໍ່ຢູ່ຄືໝູ່, ດັງກໍບໍ່ຄືໝູ່, ແມ່ນບໍ່? ປາກກໍບໍ່ຄືໝູ່, ດັງ ປາກແຫວ່ງດັງບຶ້ງໄປຊີ້ນະ. ແຂນຂາກໍຄົດໂຄ້ງງໍຢູ່. ຕາ, ດັງ, ປາກ, ແຂນ, ຂາ, ອະໄວຍະວະຫ້າສ່ວນຂອງເຮົາບໍ່ຄືໝູ່. ຍ້ອນຫຍັງ? ຍ້ອນໂທສະທີ່ລາວໂກດພະປັດເຈກະພຸດທະເຈົ້າ. ເລີຍເຮັດໃຫ້ລາວຕ້ອງໄປປະສົບທຸກແບບນີ້, ຕ້ອງເຈີແບບນີ້. ແຕ່ຍັງດີທີ່ມີກຳດີບາງຢ່າງນະ ມາບຽດບຽນບໍ່ໃຫ້ກຳຊົ່ວແບບນີ້ໄດ້ສົ່ງຜົນຕະຫຼອດໂດຍສ່ວນດຽວ. ຜູ້ໃດຈັບຕ້ອງລາວປຶບ ຕ້ອງມັກລາວ, ໃຫ້ສຳຜັດຂອງລາວໜ້າພໍໃຈ. ຍ້ອນຫຍັງລະ? ລາວໃຫ້ດິນໜຽວເປັນທານນັ້ນນະ. ມັນຄົນລະສ່ວນກັນເລີຍແມ່ນບໍ່? ທັງໆທີ່ຂີ້ຮ້າຍໄປນັ້ນ ມັນໜ້າຈະສຳຜັດຫຍາບກ້ານແມ່ນບໍ່? ບໍ່, ມັນມາບຽດບຽນ ໃຫ້ສຳຜັດດີຈັ່ງຊີ້. ມັນກໍບຽດບຽນກັນຢູ່ແບບນີ້ຂອງມັນແຫຼະເນາະ. ກຳມັນປານີດໃດ໋, ມັນລະອຽດປານີດ. ເຮົາໂກດຜູ້ໃດແດ່ລະ ເຮົາຜ່ານມານີ້? ບໍ່ແມ່ນທຸກຄົນພຸ້ນຫວາ? ທຸກຄົນທີ່ຜ່ານໜ້າໂກດເບິດເລີຍ. ເອົາ ມັນເປັນອີ່ຫຼີແນວນັ້ນອີ່ຫຼີເດ້. ເພາະຄວາມທີ່ເຮົາ ອັນໜຶ່ງກໍຄືເຮົາບໍ່ທັນໄດ້ເຂົ້າໃຈວ່າມັນເປັນສິ່ງທີ່ບໍ່ດີ. ອັນທີສອງມາກໍຄື ເຮົາຫັ້ນນະ ບໍ່ຄ່ອຍມີເມດຕາໂດຍປົກກະຕິ. ມັນກະ ເມື່ອເຈົ້າບໍ່ມີເມດຕາໂດຍປົກກະຕິ ໂທສະມັນກະເກີດຂຶ້ນໄດ້ງ່າຍກວ່າ. ແຕ່ວ່າເຮົາໄດ້ຮູ້ແລ້ວ ມັນກະຄ່ອຍໄຄຂຶ້ນ. ໂອ້ ບໍ່ດີແລ້ວ. ຫາຍໃຈເຂົ້າເລິກໆ ແລ້ວກະປ່ອຍລົມຫາຍໃຈອອກມາ ເພິ່ນນຶກໄຄນິດໜຶ່ງແມ່ນບໍ່? ນຶກຫາສິ່ງໃໝ່ລະ, ນຶກຫາແນວໃໝ່, ແນວທີ່ມັນດີໆ ດຽວມັນກໍຫາຍ. ຂັ້ນຕອນທີ່ເຮົາບໍ່ທັນໄດ້ຮູ້ເລີຍກໍເຕັມທີ່ແລ້ວເນາະ ແມ່ນບໍ່? ໂກດໃຜກໍ ໂອ້ ປຸງຂຶ້ນມາ ແຕ່ງຂຶ້ນມາ, ມານີ້ ຂ້ອຍຊິເວົ້າຫຍັງສູ່ເຈົ້າຟັງ ເພິ່ນວ່າ. ເວົ້າເລື່ອງອັນຮ້າຍເຂົາມື້ກີ້ນີ້ແຫຼະ, ມັນໜ້າຈະເຊົາໄດ້ແລ້ວໃດ໋, ແຕ່ວ່າຍັງມາເອົາໃໝ່ຕໍ່. ເວົ້າຕໍ່ແລ້ວກໍຮ້າຍ ຕໍ່ ຮ້າຍຕໍ່. ຖາມວ່າມັນເປັນໄປໄດ້ບໍ່? ເປັນໄປໄດ້ກັບທຸກຄົນເລີຍ, ບໍ່ວ່າຜູ້ໃດກໍຕາມ. ຕອນມັນມີສະຕິສຳປະຊັນຍະຂຶ້ນມາ ມັນບໍ່ຄວນເດ້ນີ້. ຕອນຂາດສະຕິຂຶ້ນມາເດ້ ກໍເອົາອີກແຫຼະ. ມັນເປັນປົກກະຕິແບບນີ້, ມັນມີເຫດຈຶ່ງມີຜົນ ຄືເຮົາເວົ້າກັນນີ້ແຫຼະເນາະ. ອັນນີ້ເອີ້ນວ່າອຸປະປີລິກະກຳເນາະ. ວ່າ ປັນຈະປາປີ ຫຼືວ່າປັນຈະປາປາກໍໄດ້. ຈື່ບາງຕອນອັນນີ້ກໍໄດ້ ຈື່ບາງຕອນ. ຈື່ໄດ້ ແຕ່ວ່າອາຈານເວົ້າມາແລ້ວ ຈື່ເລື່ອງ ເອົາໄປຈື່ໄວ້ຊື່. ຊື່ ອັນນີ້ກໍຊິເປັນການຊື່ ແລ້ວກໍຢູ່ໃນພິຈາລະນາ ວ່າດອກ ເຮົາບໍ່ໄດ້ເຮັດດຸ ເຮົາບໍ່ໄດ້ເຮັດດຸ ແຕ່ວ່າເຮົາຟັງດຸ ເຮົາເວົ້າດຸຊີ້ນະ ມັນກໍຊິຈື່ຂຶ້ນ. ບາງເທື່ອກໍບໍ່ໄດ້ຈື່ກັນເດ້ ແມ່ນນາງອີ່ຫຍັງບໍ່? ບາງເທື່ອກໍມາແນວນີ້ຄືກັນຢູ່ເດ້. ຈິດມີຄວາມໝາຍວ່າວິຈິດ ບໍ່ແມ່ນແຕ່ມີຄວາມໝາຍວ່າຄິດເດ້ ມີຄວາມໝາຍວ່າວິຈິດນຳ ມັນບັນດານສິ່ງທີ່ວິຈິດພິດສະດານໃຫ້ເກີດຂຶ້ນໄດ້. ເອົາຜ່ານເນາະນີ້ເນາະ. ສຸດທ້າຍ ອຸປະຄາຕະກະກຳ ອຸປະຄາດ ຫຼື ອຸປະຄາຕະກະກຳ ກຳເຂົ້າໄປຕັດທອນ. ອ້າວ ຢ່າງເຊັ່ນ ພະເທວະທັດຈະເລີນອະພິນຍາໄດ້ ອະພິນຍານີ້ກໍເປັນກຸສົນແມ່ນບໍ່? ເປັນກຸສົນຊັ້ນສູງຊ້ຳເນາະ ອະພິນຍາ ເປັນຈິດປະເພດອັບປະນາ ຕ້ອງໄດ້ປັນຈະມະຊານ. ແຕ່ວ່າບາດນີ້ໄປກະທຳອະນັນຕະລິຍະກຳ ແບ່ງແຍກສົງ ຕັດທອນບໍ່? ຕັດທອນ. ແລ້ວມັນສົ່ງຜົນເອງບໍ່? ມັນສົ່ງຜົນ ພາເຈົ້າໄປນະລົກ. ເນ່ຍ ອັນນີ້ເອີ້ນວ່າ ອຸປະຄາຕະກະກຳ ກຳເຂົ້າໄປຕັດທອນ ແລະ ສົ່ງຜົນເອງ ເຂົ້າໄປຕັດທອນ ແລະ ສົ່ງຜົນເອງ. ທັນບໍ່? ເຮັດດີປານໃດກໍຕາມທີ່ຜ່ານມານະ ສົມມຸດເຮົາຊະ ເຮົາທຸກຄົນນີ້ແຫຼະ ເຮັດດີເອົາແທ້ເອົາວ່າ ໂອ້ ມາເປັນສິບໆ ມາເປັນຊາວໆປີ ເກີດວ່າມື້ສຸດທ້າຍຢາກຮ້າຍ ຂ້າຖິ້ມຊະບໍ່ ອັນພໍ່ຕູ້ນີ້ກໍໄດ້ ພໍ່ຕົວເອງຊະ ເດິກຂີ້ຫີນໃສ່ໜ້າຜາກ ຕົກຂັ້ນໄດຕາຍຊ້ຳ. ໂອ້ ເອົາລະ ອັນປິຕຸຄາດ ອະນັນຕະລິຍະກຳ ຄວາມດີຜ່ານມາທັງໝົດຖືກຕັດທອນ ແຕ່ບໍ່ໄດ້ຕັດຖິ້ມເດ້ ບໍ່ແມ່ນຕັດຖິ້ມ ຕັດໂອກາດບໍ່ໃຫ້ມັນສົ່ງຜົນ ຂ້ອຍຈະສົ່ງຜົນເອງ ພາເຈົ້າໄປອະເວຈີມະຫານະລົກ. ນີ້ເອີ້ນອຸປະຄາດຝ່າຍອະກຸສົນເນາະ. ກົງກັນຂ້າມບາດນີ້ ອະກຸສົນມັນຕັດທັງກຳດີທັງກຳຊົ່ວ ທີ່ນ້ອຍກວ່າມັນ ບໍ່ໃຫ້ໂອກາດເຈົ້າເທື່ອ. ຢູ່ຫັ້ນກ່ອນເຈົ້າ ຂ້ອຍຈະພາເຈົ້າໄປນະລົກ ໄປສະເຫວີຍທຸກໃນນະລົກ. ອັນນີ້ຝ່າຍບໍ່ດີເນາະ ເອີ້ນວ່າອະນັນຕະລິຍະກຳ ຫ້າຢ່າງ ຈື່ບໍ່? ຂ້າແມ່ ຂ້າພໍ່ ຂ້າພະອະລະຫັນ ເຮັດເລືອດພະພຸດທະເຈົ້າໃຫ້ຫໍ້ ແລະ ແບ່ງແຍກສົງຢ່າງໃດຢ່າງໜຶ່ງ. ກົງກັນຂ້າມບາດນີ້ ອຸປະຄາຕະກະກຳ ຝ່າຍດີບາດນີ້ ມະຫັກຄະຕະກຳ ກໍໝາຍເຖິງຮູປາວະຈອນຊານ ອະຮູປາວະຈອນຊານກຸສົນ. ແມ່ນສຸວັນເພັງເຮັດບໍ່ດີຜ່ານມາຫຼາຍອັນ ແຕ່ບໍ່ເຖິງຂັ້ນກັບຂ້າພໍ່ຂ້າແມ່ ບໍ່ເຖິງຂັ້ນກັບໄປວ່າຮ້າຍພະອະລິຍະເຈົ້າ ແລ້ວບໍ່ໄດ້ຂໍຂະມາລາໂທດ. ເຮັດຊົ່ວແລ້ວຂ້າຄົນກໍຂ້າແຫຼະເນາະ ລັກຂະໂມຍສໍ້ໂກງເຂົາກໍເຮັດແຫຼະ ປະພຶດຜິດໃນກາມກໍມີ ເວົ້າຕົວະກໍມີ ດື່ມນ້ຳເມົາກໍຫຼາຍ ສົມມຸດເຮັດມາເບິດເລີຍ ຮ້າຍພໍ່ຮ້າຍແມ່ເຮັດເບິດ ແຕ່ບໍ່ທັນໄດ້ຂ້າ. ພາຍຫຼັງມາກັບໂຕກັບໃຈໄປຈະເລີນຊານໄດ້ ໄປຈະເລີນຊານໄດ້ ບໍ່ແມ່ນໂອກາດຂອງເຈົ້າແລະ ອະກຸສົນທັງຫຼາຍ ຕັດເລີຍ. ຄຳວ່າຕັດຄືຢູ່ນີ້ກ່ອນເຈົ້າ ຂ້ອຍຈະພາໝໍນີ້ໄປສະຫວັນ ໄປພົມມະໂລກ. ຕັດກຳແລະສົ່ງຜົນເອງ ອັນນີ້ສົ່ງຜົນເອງເນາະ. ແມ້ແຕ່ກຳດີທີ່ເຄີຍເຮັດມາ ບາດນີ້ບໍ່ແມ່ນແຕ່ກຳບໍ່ດີເດ້ ໃຫ້ທານມາບັກດີໆ ແມ່ທວນເພັງ ຮັກສາສິນດີ ຮັກສາອຸໂບສົດດີ ປະຕິບັດທຳດີ ໃຫ້ຈະເລີນຊານໄດ້ແລ້ວນີ້ ຢູ່ຫັ້ນກ່ອນເຈົ້າ ຂ້ອຍຊິພາເພິ່ນນີ້ໄປເກີດໃນພົມມະໂລກ. ສະແດງວ່າມັນຕັດທັງກຳດີທັງກຳຊົ່ວຂອງມັນພ້ອມ ແລະ ມັນໄດ້ໂອກາດສົ່ງຜົນເອງ. ອັນນີ້ເອີ້ນວ່າມະຫັກຄະຕະກຳ. ສ່ວນໂລກຸດຕະລະກຳ ມື້ນີ້ອາຈານບໍ່ໄດ້ຂຽນໃສ່ກໍດີ ແຕ່ໂລກຸດຕະລະກຳແມ່ອອກຂຽນໃສ່ເອງ. ໂລກຸດຕະລະກຳ ໂລກຸດຕະລະກຳແມ່ນຫຍັງລະ? ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ແລະ ອະລະຫັດຕະມັກ ມັນກໍເປັນອຸປະຄາຕະກະກຳ. ແມ່ອອກນ້ອຍ ໂອ້ ຈັ່ງແມ່ນຊົ່ວຊ້າລາມົກ ບໍ່ໄດ້ຮ້າຍບໍ່ໄດ້ດ່າເດ້ນີ້. ອາຈານແຈມຄືກັນ ຜູ້ໃດຄືກັນ. ຊົ່ວບໍ່ລະຂ້າສັດນະ? ຊົ່ວຊ້າລາມົກ. ຮ້າຍພໍ່ຮ້າຍແມ່ຊົ່ວຊ້າບໍ່? ລັກຂະໂມຍສໍ້ໂກງເຂົາຊົ່ວຊ້າບໍ່? ດື່ມນ້ຳເມົາຊົ່ວຊ້າບໍ່? ຊົ່ວຊ້າ. ແຕ່ວ່າຈະເລີນໂສດາປະຕິບັດ ໂສດາປັດຕິມັກໃຫ້ເກີດຂຶ້ນ. ແທນທີ່ວ່າຄວາມຊົ່ວທັງຫຼາຍເຮັດມາຕະຫຼອດເປັນຫຼາຍສິບປີ ມັນຈະສົ່ງຜົນໃຫ້ເຈົ້າໄປເກີດໃນນະລົກ. ໂບກມືບາຍບາຍກ່ອນ ຢຸດພວກເຈົ້າ. ໂສດາປັດຕິມັກເກີດຂຶ້ນແລ້ວ ຕັດຮອນແລ້ວ ແຕ່ບໍ່ສົ່ງຜົນເອງເພິ່ນນີ້ນະ ເພາະເພິ່ນບໍ່ສົ່ງຜົນເປັນປະຕິສົນທິ ເພິ່ນກໍເລີຍໃຫ້ທານ ສີນ ພາວະນາຢ່າງອື່ນ ສົ່ງຜົນພາເຈົ້າໄປເກີດໃນສຸຄະຕິ ເປັນມະນຸດແດ່ ເປັນເທວະດາແດ່. ແມ່ນຫຍັງລະສົ່ງຜົນນະ? ທານນັ້ນແຫຼະ ສີນນັ້ນແຫຼະສົ່ງຜົນ. ແຕ່ເພິ່ນນີ້ເປັນຕົວໄປຕັດ ບາບເຮັດມາຫຼາຍປານໃດກໍຕາມ ກໍຢຸດຢູ່ຫັ້ນ. ເຈົ້າພາໄປນະລົກບໍ່ໄດ້ແລ້ວ ຢ່າງໃດເຈົ້າກໍນຳໄປໃຫ້ຜົນ ໃຫ້ລາວເປັນທຸກໃນຊາດຕໍ່ໄປໃນຄວາມເປັນມະນຸດ ແຕ່ພາລາວໄປນະລົກບໍ່ໄດ້ແລ້ວ. ຂາດກຳດີອື່ນສົ່ງຜົນ ຕ່າງຈາກມື້ກີ້ບໍ່? ມື້ກີ້ນີ້ຕັດເອງ ສົ່ງຜົນເອງ ແຕ່ອັນນີ້ນີ້ຕັດ ແຕ່ໃຫ້ໂອກາດອື່ນສົ່ງຜົນ. ຂຽນເພີ່ມເຂົ້າໄປເດີ ຄູບາໂນຂຽນເພີ່ມໄວ້ກໍໄດ້ ຂີດແຖວນີ້ ອາດຈະເຮັດໝາຍອີ່ຫຍັງນ້ອຍໆໄວ້ແຖວນີ້ກໍໄດ້ ແລ້ວຂຽນລູກສອນມາ ຂຽນລູກສອນມາວ່າ ໂລກຸດຕະລະກຳນຳ. ເທົ່ານັ້ນກໍຈື່ໄດ້ແລ້ວ ມີແຕ່ຢ້ານພວກແມ່ອອກເພິ່ນບໍ່ເຂົ້າໃຈ ອັນເວລາທີ່ເຮົາເອົາມາເຮັດລຸ້ນຕໍ່ໄປຫັ້ນນະ ວ່າບໍ່ສົ່ງຜົນເອງ ເພາະວ່າໂລກຸດຕະລະນີ້ ກຳບໍ່ສົ່ງຜົນ. ຄຳວ່າບໍ່ສົ່ງຜົນຄືບໍ່ສົ່ງຜົນນຳເກີດ ມັນສົ່ງຜົນເປັນໂສດາປັດຕິຜົນ ສະກະທາຄາມິຜົນ ອະນາຄາມິຜົນ ອະລະຫັດຕະຜົນ. ຜົນລະຈິດພວກນີ້ນະ ແຄ່ຮູ້ນິບພານ ມັນບໍ່ເຮັດໜ້າທີ່ປະຕິສົນທິພະວັງຈຸຕິອີ່ຫຍັງ ມັນກໍເລີຍຊື່ວ່າບໍ່ໄດ້ສົ່ງຜົນນຳເກີດເອງ ແຕ່ໃຫ້ໂອກາດກຳອື່ນ ທານທີ່ເຈົ້າເຄີຍເຮັດ ສີນທີ່ເຈົ້າເຄີຍຮັກສາ ພາວະນາທີ່ເຈົ້າເຄີຍຈະເລີນມາ ກຳຊົ່ວເຈົ້າຫຼາຍປານໃດກໍຕາມແຕ່ ແຕ່ມັກມັນມາຕັດຮອນໃຫ້ແລ້ວ ແຕ່ບໍ່ແມ່ນຕັດຮອນຖິ້ມເລີຍ ບໍ່ແມ່ນ ຕັດຮອນແຄ່ບໍ່ໃຫ້ມັນນຳເຈົ້າໄປເກີດໃນອະບາຍ ທຸກຄະຕິ ວິນິບາດ. ເອີ້ນໂວຫານວ່າຕັດຮອນ ຄືຢຸດການນຳເກີດຊື່ໆ ແຕ່ວ່າມັນຍັງສົ່ງຜົນໃຫ້ທຸກຢູ່ເດ້ ຍັງສັງສາລະວັດອີກເຈັດຊາດນີ້ນະ ມັນກໍຕ້ອງນຳໃຫ້ເຈົ້າເປັນທຸກຄືເກົ່າເນາະ. ທັນບໍ່? ນີ້ເອີ້ນວ່າອຸປະຄາຕະກະກຳ ກຳທົ່ວໄປຕັດຮອນ. ແລະມັນຕ່າງຈາກອຸປະປີລິກະກຳແບບໃດລະ? ອຸປະປີລິກະກຳຄືໄປບຽດບຽນຕົງກັນຂ້າມເທົ່ານັ້ນ. ແຕ່ວ່າອຸປະຄາຕະກະກຳນີ້ ຕັດຮອນການໃຫ້ຜົນຂອງເຈົ້າ ທັງເປັນຝ່າຍດຽວກັບຂ້ອຍກໍຕາມ ຄົນລະຝ່າຍກັບຂ້ອຍກໍຕາມ ຄືຂ້ອຍມີກຳລັງກ່ອນ ຂ້ອຍມີກຳລັງກ່ອນພວກເຈົ້າ ຂ້ອຍກໍເລີຍໄປຕັດຮອນພວກເຈົ້າ ໃຫ້ຂ້ອຍໄດ້ສົ່ງຜົນທັງດີທັງຊົ່ວ. ເອົ້າ ຈັກສາມລອບ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກ ອຸປະທຳ ອຸປະປີລິກະ ອຸປະຄາຕະກະ ເຮັດໃຫ້ເກີດ ເຂົ້າໄປຕາມສະໜັບສະໜູນ ເຂົ້າໄປບຽດບຽນ ແລະ ເຂົ້າໄປຕັດຮອນ. ແທນທີ່ເຈົ້າຈະໄດ້ຮັບຄວາມທຸກຫຼາຍໆ ເຈົ້າເຮັດບາບມາ ແຕ່ໄປບຽດບຽນໃຫ້ເຈົ້າທຸກໜ້ອຍລົງ. ຄັນກຸສົນໄປບຽດບຽນອະກຸສົນແມ່ນບໍ່? ຄືກັນເດ້ລະ ຄັນອະກຸສົນໄປບຽດບຽນກຸສົນເດ້ ໂອ້ ຖືກເລກມື້ນີ້ນະ ວ່າຊັ້ນເດ້ ມື້ອື່ນເຊົ້າມາ ໂຈນລັກຂະໂມຍໄປຈ່ອຍ ແບບນີ້ກໍມີ ແມ່ນບໍ່? ຫຼາຍຄົນກໍວ່າ ໂອ້ ທຳດີຄືບໍ່ເຫັນໄດ້ດີນະ ມັນແມ່ນບໍ່? ຄົນຫັ້ນຊົ່ວຊິຕາຍ ກໍຍັງໄດ້ດີ. ເນາະ ມັນກໍມີກຳທີ່ເຂົາເຈົ້າເຮັດທີ່ໄດ້ສົ່ງຜົນໃນການທີ່ອາດຈະຕັດທອນໄປ ຫຼື ບຽດບຽນໃນສ່ວນທີ່ເຂົາເຈົ້າຄວນໄດ້ໃນຄວນມີຕົງນີ້ ເຖິງວ່າປັດຈຸບັນເຂົາເຈົ້າເຮັດບໍ່ໄດ້. ອາຈານເຄີຍເລົ່າເລື່ອງອັນ ຄົນຢູ່ຜົ້ງສາລີເຮັດບໍ່ດີບໍ່ດີແມ່ນບໍ່? ໄປເກີດຢູ່ຈຳປາສັກແລ້ວເຮັດດີເຮັດດີ ສຸດທ້າຍລະຕາຍແບບອະນາຖາ. ຄົນຢູ່ຈຳປາສັກ ຢູ່ອັດຕະປືກໍເລີຍບອກວ່າ ເຮັດດີບໍ່ໄດ້ດີ ເຮັດຊົ່ວບໍ່ໄດ້ຊົ່ວ. ເບິ່ງແມ້ຜູ້ນັ້ນເຮັດບໍ່ດີກໍຍັງໄດ້ດີຢູ່ ບັດປະຕູນີ້ເຮັດດີເອົາແທ້ເອົາວ່າ ລະວ່າຕ້ອງທຸກແບບນີ້. ຄວາມຈິງແລ້ວ ຕອນລາວຢູ່ຜົ້ງສາລີ ລາວເຮັດຊົ່ວເອົາໄວ້ຫຼາຍແມ່ນບໍ່? ຕອນຢູ່ຜົ້ງສາລີກໍເໝືອນກ່ອນໆໜ້າທີ່ເຮົາຈະມາອັດຕະພາບນີ້ ເຮົາເຮັດອີ່ຫຍັງມາແດ່ແມ່ນບໍ່? ເຮົານັ້ນບໍ່ຮູ້ນະ. ມາປັດຈຸບັນແມ່ນຢູ່ ເຮົາໄດ້ກັນລະຍານະມິດເດ້ ໄດ້ຕະກຸນອັນເປັນສຳມາທິດຖິ ໄດ້ກັນລະຍານະມິດ ເຮົາກະພະຍາຍາມເຮັດແຕ່ແນວດີຢູ່ ແຕ່ວ່າມັນບໍ່ເຄີຍລືມເຈົ້າ. ເຈົ້າລືມມັນໝົດແລ້ວແຫຼະ ແຕ່ມັນບໍ່ເຄີຍລືມເຈົ້ານະ ດຽວນີ້ ກຳດີກຳຊົ່ວມັນບໍ່ເຄີຍລືມ. ເນາະ ມື້ນີ້ສະຫຼຸບກັນດູວ່າເຮົາຮຽນເລື່ອງຫຍັງນີ້ ສຸດທ້າຍນີ້ ເລື່ອງກຳ. ກຳນີ້ມີຢ່າງດຽວຄືທຳມະຊາດທີ່ສ້າງຜົນຂອງຕົນ. ທຳມະຊາດທີ່ສ້າງຜົນຂອງຕົນ ມີສອງຢ່າງກໍຄື ກຳດີ ຫຼື ກຳຊົ່ວ. ຢ່າເຂົ້າໃຈວ່າກຳລະບໍ່ດີເດ້. ກຳດີກໍມີ ກຳຊົ່ວກໍມີ. ເວົ້າໂດຍທະວານທີສາມຄື ກາຍະກຳ, ວະຈີກຳ ແລະ ມະໂນກຳ. ແຕ່ວ່າກຳໂດຍໜ້າທີ່ມີສີ່ ຊະນົກກຳ, ອຸປະຖຳພະກະກຳ, ອຸປະປີຕິກະກຳ ແລະ ອຸປະຄາຕະກະກຳ. ຄວາມຈິງລະອະທິບາຍໄວ້ລຸ່ມນີ້ດອກ ບໍ່ທັນໄດ້ໄປຊື່ໆ ມາມື້ໃໝ່ຈັ່ງຄ່ອຍອະທິບາຍລະອຽດຕື່ມເນາະ. ມື້ນີ້ກໍຄົງຈະໃຫ້ວຽກບ້ານໄປຈື່ຊື່ມັນເທື່ອລະອັນໄປ. ກຳມີຢູ່ສີ່ປະເພດເດ້ ສີ່ໝວດ ແຕ່ລະໝວດກໍມີສີ່ປະເພດ. ເລື່ອງອະໂຫສິກຳ ເລື່ອງອີ່ຫຍັງຈະມີເວົ້າໄປໃນຂ້າງໜ້າ ຈະມີເວົ້າຕໍ່ໄປໃນຂ້າງໜ້າ. ຄັນເຮົາເຂົ້າໃຈເລື່ອງກຳແລ້ວ ເຮົາກໍຈະເຂົ້າໃຈເລື່ອງຈິດທີ່ເຮົາຮຽນມາແຕ່ລະຢ່າງ ແຕ່ລະຢ່າງໄດ້ດີຂຶ້ນກວ່າເກົ່າ. ກໍຫວັງວ່າຈະພໍເຂົ້າໃຈເນາະ. ມື້ນີ້ຄົງຈະພໍສ່ຳນີ້ກ່ອນ. ແຕ່ກ່ອນຈະເລີກກໍພາກັນຮ່ວມໃຈກັນແຜ່ເມດຕາອຸທິດສ່ວນກຸສົນໄດ້ຈັກໜ່ອຍເນາະ.